ພົມມະຈາລິຍານັງ ປະກາສິທາໂນ ໂອກາສະ ອາຣາທະນັງ ກະໂຣມະ. ໂອກາດຄະນະສົງກ່າວປະກິນນະກະສາລະທຳຈັກເລັກນ້ອຍເນາະ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານພະສົງສາມະເນນທຸກຮູບທຸກອົງ, ຂໍໂອກາດກ່າວທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳໝົດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ, ກ່ອນທີ່ພວກເຮົາຈະໄດ້ໃສ່ບາດພະເຈົ້າພະສົງ, ກະຮ່ວມກັນຟັງທຳເພື່ອເສີມສະຕິປັນຍາ, ເສີມສັດທາເຮົາກ່ອນ. ມຸນິນທະວັດທະນຳໂພຊາ ຄັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພ ໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ, ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ສັດທາບີຈັງຕະໂປວຸດທິ ປັນຍາເມຍຸຂະນັງຄະລັງ ຫິລິອິສາວິມະໂນ ຍຸດຕັງສະຕິເມພາລະປາຈະນັງ. ກາຍະກຸດໂຕ ວະຈີກຸດໂຕ ອາຫາເຣ ອຸທະເຣຍະໂຕ ສັດຈັງກະໂຣມິນິດທານັງ ໂສລັດຈັງເມປະໂມຈະນັງ. ວິລິຍັງເມທຸລະໂທໄລຫັງ ໂຍຄະເຂມາທິວາຫະນັງ ຄັດສະຕິອະນິວັດຕັນຕັງ ຍັດຖະຄັນຕະວານະໂສຈະຕິ. ເອວະເມສາກະສີກັດຖາ ສະໂຫຕິອະມະຕະພະລາ ເອຕັງກະສິງກະສິນຕະວານະ ສັບພະທຸກຂາປະມຸດຈະຕິ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີສັງຍຸດຕະນິກາຍສາຂາທະວັກ ປາລົບເລື່ອງຂອງກະສິພາລະທະວາຊະພາມ ໃນການບຳເພັນວິທີທາງຂອງການເຮັດນາຂອງຕົນ. ກ່ອນອື່ນທີ່ຈະໄດ້ອະທິບາຍຂະຫຍາຍຄວາມພຸດທະພົດໃນສ່ວນເບື້ອງຕົ້ນ, ກະຂໍອະນຸໂມທະນາບຸນນຳຍາດຕິທຳທຸກຜູ້ທຸກຄົນ ທີ່ສະຫຼະເວລາມາຮ່ວມກັນຖວາຍທານແກ່ຄະນະພະເຈົ້າພະສົງໝູ່ໃຫຍ່. ມື້ນີ້ກະໄດ້ອາໄສແມ່ອອກພິລັນນຸດ ທີ່ເພິ່ນເປັນເຈົ້າພາບເຈົ້າສັດທາຫຼັກ ພ້ອມດ້ວຍໂຍມແມ່ໂຍມອ້າຍເອື້ອຍນ້ອງ ເພື່ອນມິດສະຫາຍກັນລະຍານະມິດ ໄດ້ເຊື້ອເຊີນໃຫ້ຄູບາອາຈານມາໃຊ້ສອຍສະຖານທີ່ ກໍຄືໂຮງແຮມຫຍັງເກາະ ຫໍພັກລູກຫຼານ. ໂອ້ຍ ຕາຍຈື່ຍາກ ຫໍພັກລູກຫຼານ ຄືບໍ່ແມ່ນຂອງເຈົ້າຂອງນີ້ເນາະ ຊື່ຫໍພັກລູກຫຼານເນາະ. ໄດ້ຄູບາອາຈານມາໃຊ້ສອຍຕັ້ງແຕ່ມື້ວານ, ມື້ຄືນນີ້ກໍໄດ້ຮ່ວມກັນຈະເລີນກຸສົນ ໄຫວ້ພະສາທະຍາຍທຳ, ຈະເລີນຈິດຕະພາວະນາ, ຟັງທຳ, ສົນທະນາທຳ. ມື້ເຊົ້າກ່ອນຈະສະຫວ່າງ, ຄູບາອາຈານ, ຍາດໂຍມກໍໄດ້ມາຮ່ວມກັນໄຫວ້ພະສາທະຍາຍທຳ, ຈະເລີນຈິດຕະພາວະນາຕາມສົມຄວນ. ກໍຖືວ່າສະຖານທີ່ນີ້ເປັນສະຖານທີ່ທີ່ຖືກ ໃຊ້ເປັນບ່ອນຈະເລີນກຸສົນ. ເຂົາເລີຍມັກເອີ້ນວ່າສະຖານທີ່ອັນເປັນທິບ ກໍໝາຍເຖິງວ່າສະຖານທີ່ອັນເປັນບ່ອນເຮັດກຸສົນ ອັນເປັນປັດໄຈໃຫ້ພວກເຮົາໄດ້ສະເຫວີຍສິ່ງທີ່ເປັນທິບນັ້ນເອງນະ. ມີຄຳເວົ້າຂອງຜູ້ເຖົ້າບູຮານເພິ່ນເວົ້າເອົາໄວ້ ບຸນທານສ້າງບໍ່ມີເລີກຄະລຳວັນດອກເດີ ບໍ່ມີສິນອຸໂບສົດ ຫຼືວ່າວັນສິນນ້ອຍ ມະໂນໃສແຈ່ມແຈ້ງ ກຸສົນບໍ່ມີເວັ້ນວ່າງ ວັນສິນບາບຕົງລົ້ນ ບາດຕົງລົ້ນ ຕ່າງມື້ບາດບໍ່ເຕັມຊັ້ນບໍ? ຫຼາຍໆຄົນເລືອກເຮັດບຸນມື້ວັນສິນເນາະ ມື້ດັບວັນສິນຈັ່ງຄ່ອຍມັກ ມື້ອື່ນບໍ່ເຮັດ ອື່ນຈາກວັນສິນນີ້ນະ. ບາງຄົນເລືອກວັນຈັນ ບາງຄົນເລືອກວັນຄານ ບາງຄົນເລືອກວັນເສົາ ແມ່ນບໍ່? ເລືອກມື້ງາມຍາມດີ. ຫຼາຍຄົນກະໄດ້ມື້ງາມຍາມດີໄປ ອີກຫຼາຍຄົນກະງາມແຕ່ມື້ ແຕ່ໃຈບໍ່ດີ ແມ່ນບໍ່? ສະນັ້ນ ມື້ໃດກໍຕາມທີ່ໃຈດີ ເວລາໃດໃຈດີ ມື້ນັ້ນແຫຼະເປັນມື້ທີ່ເປັນມົງຄົນຂອງພວກເຮົາ. ຜູ້ເຖົ້າບູຮານເພິ່ນກໍເລີຍເວົ້າຈັ່ງຊີ້ແຫຼະ ບຸນທານສ້າງບໍ່ມີເລີກຄະລຳວັນດອກເດີ ບໍ່ມີສິນອຸໂບສົດ ຫຼືວ່າວັນສິນນ້ອຍ. ສິນໃດໆ ມື້ໃດໆ ເຮັດບຸນສຸນທະລະທານໄດ້ໝົດ. ມະໂນໃສແຈ່ມແຈ້ງ ກຸສົນບໍ່ມີເວັ້ນວ່າງ. ຄັນໃຈສະອາດບໍລິສຸດແລ້ວ ຈະເປັນເວລາເຊົ້າສວຍແລງກໍຕາມ ຈະເປັນວັນດັບວັນສິນ ຫຼືວັນທຳມະດາກໍຕາມ ມະໂນໃສແຈ່ມແຈ້ງ ກຸສົນບໍ່ມີເວັ້ນວ່າງ. ວັນສິນບາດຈັ່ງຕົງລົ້ນບໍ ຕ່າງມື້ບາດມັນບໍ່ເຕັມວ່າ. ມື້ທຳມະດາເນຍ ເອົາບາດໄປຕົງເອົານ້ຳຝົນນີ້ມັນບໍ່ເຕັມບໍ? ມື້ວັນສິນມັນຈັ່ງເຕັມບໍ ໄອ້ເອົາບາດໄປຕົງເອົານ້ຳ. ສະນັ້ນມື້ໃດກໍຕາມເນາະ ທີ່ຈິດໃຈເຮົາດີງາມ ມື້ນັ້ນແຫຼະເປັນມື້ດີ. ແມ່ອອກນຸດເພິ່ນມີມື້ດີ ເພິ່ນວ່າ ອາຈານ ຂ້ານ້ອຍຢາກໄດ້ມື້ 15 16 ໄດ໋. ມື້ດີຈັ່ງໃດ ຄູບາອາຈານຊິບໍ່ໄດ້ຢູ່ ມັນຊິດີຈັ່ງໃດ 16 ເນາະ 15 ມັນດີທີ່ສຸດແລ້ວນີ້ ຄູບາອາຈານຍັງຢູ່. ກໍເລີຍບອກເພິ່ນວ່າ ປ່ຽນເປັນ 14 15 ໄດ້ບໍ່? ດີທີ່ສຸດແລ້ວ 14 15 ນີ້ ເພາະ 15 ນີ້ເພິ່ນຈະເດີນທາງແລ້ວ. ສະແດງວ່າແມ່ອອກນຸດກຳລັງເຮັດບຸນຖືກກາລະເທສະ. ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ພະອົງບອກວ່າ ພິກຂຸທັງຫຼາຍ ກາລະທານຫ້າປະການນີ້ ຫ້າປະການຄືຫຍັງແດ່? ໜຶ່ງ ໃຫ້ທານແກ່ອາຄັນຕຸກະຜູ້ມາເຖິງ. ຜູ້ໃດກໍຕາມມາສູ່ສະຖານທີ່ຂອງເຮົາ ເອີ້ນວ່າອາຄັນຕຸກະ ໄດ້ໃຫ້ກັບເຂົາ ຊື່ວ່າໃຫ້ທານຕາມການອັນສົມຄວນ. ສອງ ໃຫ້ທານແກ່ຜູ້ຕຽມຈະເດີນທາງໄປ. ຜູ້ໃດກໍຕາມຕຽມຈະເດີນທາງໄກ ເຮົາໄດ້ໃຫ້ທານ ຊື່ວ່າໃຫ້ທານຕາມການອັນສົມຄວນ. ສາມ ໃຫ້ທານໃນເວລາເຂົ້າຍາກໝາກແພງ ເວລາທີ່ອຶດຢາກປາກໝອງ ຢ່າງເຊັ່ນຊ່ວງໂຄວິດບໍ ວິກິດນ້ຳມັນ ວິກິດຫຍັງກໍຕາມແລ້ວເກີດຂຶ້ນ ຫຼືວ່າໄພພິບັດບາງຢ່າງ ນ້ຳຖ້ວມ ໄຟໄໝ້ ເປັນຕົ້ນ ແລະ ເປັນເຫດໃຫ້ພວກເຮົາອຶດຢາກປາກໝອງ ແລະ ມີການໃຫ້ທານໃນຄັ້ງນັ້ນ ເອີ້ນວ່າໃຫ້ທານໃນການອັນສົມຄວນ. ສີ່ ໃຫ້ທານກັບຄົນປ່ວຍໄຂ້. ຄົນປ່ວຍໄຂ້ເຂົາບໍ່ສາມາດທີ່ຈະສະແຫວງຫາເຂົ້ານ້ຳຊ້ຳປາ ວັດຖຸເຂົ້າຂອງເອງໄດ້ ເຮົາໄດ້ໃຫ້ ຊື່ວ່າເຮົາໄດ້ໃຫ້ທານໃນການອັນສົມຄວນ. ຫ້າ ໃຫ້ເຂົ້າໃໝ່ໝາກໄມ້ໃໝ່ແກ່ທ່ານຜູ້ມີສິນ. ໄດ້ເຂົ້າໃໝ່ມາ ໝາກໄມ້ໃໝ່ມາ ບໍ່ທັນກິນເນາະ ຜູ້ເຖົ້າບູຮານແມ່ນບໍ່? ຕ້ອງໃຫ້ຍາຄູໄດ້ກິນກ່ອນແມ່ນບໍ່? ເຮັດໄຮ່ເຮັດນາມາກໍຕ້ອງຕຳ ສີ ຟັດຮຽບຮ້ອຍແລ້ວຈັ່ງຄ່ອຍໃຫ້ຍາຄູກິນກ່ອນ ພວກເຮົາຈັ່ງກິນພາຍຫຼັງ. ເພິ່ນຮູ້ເນາະ ເພິ່ນຮູ້ພະໄຕປິດົກ ຜູ້ເຖົ້າສະໄໝກ່ອນຫັ້ນນະ. ສະນັ້ນມື້ນີ້ແມ່ອອກນຸດກໍຊື່ວ່າໄດ້ໃຫ້ທານແກ່ອາຄັນຕຸກະຜູ້ມາເຖິງນຳ ແລະ ຕຽມຈະເດີນທາງນຳ. ອານິສົງຂອງມັນນີ້ແຫຼະ ເພິ່ນບອກວ່າ ພິກຂຸທັງຫຼາຍ ສັດບຸລຸດໃຫ້ທານຕາມການ. ເມື່ອທານນັ້ນສົ່ງຜົນ ເຂົາຈະໄປຢູ່ໃນທີ່ໃດກໍຕາມ ເຂົາຈະເປັນຄົນມັ່ງຄັ່ງລ່ຳລວຍ ມີໂພຄະຊັບຫຼາຍ ແລະ ເຂົາຕ້ອງການປາດຖະໜາຢາກໄດ້ສິ່ງໃດໆຈາກໃຜໆ ເຂົາກໍຍ່ອມໄດ້ສິ່ງນັ້ນໆ ຕາມການອັນສົມຄວນຄືກັນ. ອັນນີ້ເປັນອານິສົງຂອງມັນ. ໃນມື້ນີ້ເນາະ ມື້ເປັນມົງຄົນແລ້ວ ພະພຸດທະເຈົ້າບອກເອົາໄວ້ເລີຍເດ້ເນາະ. ບຸກຄົນປະກອບກາຍສຸດຈະລິດ, ວະຈີສຸດຈະລິດ, ມະໂນສຸດຈະລິດໃນເວລາໃດ, ເວລານັ້ນແຫຼະເປັນມົງຄົນຂອງເຂົາ. ສຸນັກຂັດຕັງ ເພິ່ນສວດໃຫ້ຟັງແລ້ວແມ່ນບໍ່? ສຸມັງຄະລັງ ສຸປະພາຕັງ ສຸຫຸດຖິຕັງ ສຸຂະໂນ ສຸມຸຫຸດໂຕ ເພິ່ນວ່າ ມົງຄົນດີເດີ ເລີກດີ ມົງຄົນດີ ຮຸ່ງສາງດີ ສະຫວ່າງດີ ຊົ່ວເວລາຂະນະດີຂອງເຂົາ ຕອນເຊົ້າສວຍແລງກໍຕາມຫາໃຈດີ. ຄັນໃຈບໍ່ດີເດ້ລະ ແມ່ເພັດ ເລືອກໄປໂລດມື້ຫັ້ນນະ ຄັນໃຈບໍ່ດີ ບໍ່ມີທາງເປັນມົງຄົນເນາະ. ແຕ່ມື້ນີ້ພໍ່ແມ່ອອກໄດ້ມື້ອັນເປັນມົງຄົນ ພວກອາດຕະມາກໍມົງຄົນຄືກັນ ດຽວນີ້ກໍໄດ້ມີໂອກາດມາເວົ້າທຳມະ ມີໂອກາດມາຟັງທຳມະ ກໍໄດ້ມົງຄົນນຳຄືກັນ. ເໝືອນກັບບຸກຄົນເນາະ ຜູ້ຕ້ອງການຢາກຈະໄດ້ຮັບໝາກຜົນຂອງການປູກຝັງ ກໍຈຳເປັນເນາະ ຕ້ອງເລືອກເມັດເຂົ້າບໍ່? ເລືອກເມັດເຂົ້າ ເລືອກທີ່ດິນ ແມ່ນບໍ່? ຕ້ອງມີນ້ຳ ມີໃນເຂົ້າໄປປະກອບເນາະ ແລະກໍຕ້ອງມີຄວາມຂະຫຍັນໝັ່ນພຽນ ແລະກຳຈັດສັດຕູພືດ ແມ່ນບໍ່? ຈຶ່ງຈະເປັນເຫດໃຫ້ໄດ້ຮັບໝາກຮັບຜົນທີ່ດີ. ພວກເຮົາເຮັດບຸນກຸສົນຕອນໃດກໍຕາມເດ້ ຄືກັນ ຕ້ອງໄດ້ເລືອກພໍສົມຄວນ. ແຕ່ຖ້າມື້ນີ້ເຮົາກໍຄົງຈະເລືອກດີແລ້ວເນາະ ຄົງຈະເລືອກດີແລ້ວ. ມີພະສູດສູດໜຶ່ງທີ່ພະສຳມາສຳພຸດທະເຈົ້າຕັດເອົາໄວ້ວ່າ ພິກຂຸທັງຫຼາຍ, ກິດຮີບດ່ວນຂອງຊາວນາ ທີ່ຊາວນາຕ້ອງເຮັດຄືຫຍັງ? ໄຖ ຫວ່ານ ດຳ, ປ່ອຍນ້ຳເຂົ້າ ປ່ອຍນ້ຳອອກ ແມ່ນບໍ່? ມີແຕ່ເທົ່ານີ້ ກິດຮີບດ່ວນທີ່ຕ້ອງເຮັດນີ້ນະ ເພິ່ນວ່າ. ຊາວນາບໍ່ມີອານຸພາບໃນການຈະໄປບັນດານວ່າ ຂໍເຂົ້າກ້າຂອງຂ້າພະເຈົ້າຈົ່ງງອກຂຶ້ນມາມື້ນີ້ ຈົ່ງໄດ້ກ່ຽວມື້ນີ້. ຊາວນາບໍ່ມີອານຸພາບຂະໜາດນັ້ນເນາະ. ຊາວນາມີແຕ່ໄຖ ຫວ່ານ ດຳ, ປ່ອຍນ້ຳເຂົ້າ ປ່ອຍນ້ຳອອກຕາມການອັນສົມຄວນ. ຮອດເວລາແລ້ວ ຜົນມັນປາກົດບໍ່? ຜົນມັນປາກົດ. ເຖິງແມ່ນວ່າແມ່ອອກນຸດຈະເລັ່ງເຮັດບຸນປານໃດກໍຕາມ ຈົນບໍ່ມີເວລ່ຳເວລາ ຢາກໄດ້ຜົນມື້ນີ້ມື້ອື່ນ ເສຍໃຈນຳເດີແມ່ອອກນຸດເດີ ອາດຈະບໍ່ໄດ້ດັ່ງຫວັງເນາະ. ເພາະວ່າບຸນກໍຕາມ ບາບກໍຕາມ ພະພຸດທະເຈົ້າຕັດໄວ້ແນວນີ້ວ່າ ພິກຂຸທັງຫຼາຍ, ກຳສາມຢ່າງນີ້ ສາມຢ່າງມີຫຍັງແດ່? ໜຶ່ງ ທິດຖະທຳມະເວທະນີຍະກຳ, ກຳທີ່ຕ້ອງສະເຫວີຍຜົນຂອງມັນໃນຊາດນີ້. ສອງ ອຸປະປັດຊະເວທະນີຍະກຳ, ກຳທີ່ຕ້ອງສະເຫວີຍຜົນຂອງມັນໃນຊາດໜ້ານີ້. ສາມ ອະປະລາປະລະເວທະນີຍະກຳ, ກຳທີ່ຕ້ອງສະເຫວີຍຜົນຂອງມັນໃນຊາດຖັດໄປພຸ້ນ. ຄວາມດີກໍຕາມ ຄວາມຊົ່ວກໍຕາມ ທີ່ພວກເຮົາເຮັດໄປແລ້ວນີ້ນະ ບາງທີມັນສົ່ງຜົນໃນຊາດນີ້ກໍມີ. ບໍ່ຮູ້ແຫຼະວ່າຊິສົ່ງຜົນຫຼາຍຫຼືໜ້ອຍ ແຕ່ມັນສົ່ງຜົນໄດ້. ບາງຄັ້ງບາງຄາວຕ້ອງລໍຊາດໜ້າ. ບາງຄັ້ງບາງຄາວຊາດໜ້າກໍຍັງບໍ່ໄດ້ໂອກາດສົ່ງຜົນຢູ່. ສົມມຸດວ່າແມ່ອອກນຸດເຮັດບຸນດີໆ ຕອນໃກ້ຕາຍ ຄຽດໃຫ້ໝູ່ໃຫ້ພວກ ອົກຫັກ ໂອ້ຍ ຄືຊິບໍ່ອົກຫັກອະລະລຸ້ນນີ້ ສົມມຸດຫັ້ນນະ ອົກຫັກ ໂອ້ຍ ຕອນອົກຫັກເສຍໃຈຕາຍຕອນນັ້ນ ຖ້າແມ່ອອກນຸດເຮັດບຸນດີບໍ່ດີ ຊາດໜ້າໄດ້ຮັບຜົນບໍ່? ບໍ່ແລ້ວ ມັນໄປນະລົກອະ ຊາດໜ້າມັນກໍບໍ່ໄດ້ຮັບຜົນເນາະ ມັນກໍຕ້ອງລໍຖັດໄປອີກ ລໍຖັດໄປອີກ. ສະນັ້ນ ບຸນມັນກໍເປັນແບບນີ້ ບາບມັນກໍເປັນແບບນີ້ແຫຼະນະ. ເຮົາກໍເລີຍມີໜ້າທີ່ເຮັດ ເຮັດເໝືອນຊາວນາ. ຊາວນາເຮັດຫຍັງລະ? ຄາດມັນ ຫວ່ານໄຖມັນ ປ່ອຍນ້ຳເຂົ້າ ປ່ອຍນ້ຳອອກ ບຳລຸງມັນ. ຄັນມີສັດຕູພືດກໍກຳຈັດສັດຕູພືດ. ຮອດເວລາແລ້ວມັນສົ່ງຜົນເອງ. ເຮົາບໍ່ມີອານຸພາບໄປບັນດານ. ເຫັນບໍ່ ຊາວນາ ຫວ່ານປຶບ ກ່ຽວປັບ ມີບໍ່? ປະເທດລາວບໍ່ຍາກຈົນ ຄັນມີແບບນັ້ນເນາະ. ມັນບໍ່ມີແບບນັ້ນເນາະ ມັນບໍ່ມີແບບນັ້ນ ມັນຕ້ອງອາໄສເວລາ. ແມ້ແຕ່ປູກອັນ ເຂົາເອີ້ນອີ່ຫຍັງ ຖົ່ວງອກນະ ດຽວນີ້ແມ່ອອກໄດ້ກິນໄວທີ່ສຸດແລ້ວ ປູກຖົ່ວງອກນີ້ນະ ກໍຍັງຕ້ອງລໍເປັນມື້ສອງມື້ແມ່ນບໍ່? ຈັ່ງຄ່ອຍໄດ້ກິນ. ໄວສຸດແລ້ວເດ້ຫັ້ນນະ ແມ່ອອກເອີຍເນາະ. ຈັ່ງຊັ້ນເດີ ຢ່າຕາມຂ້ອຍນ້ອຍໃຈວ່າ ເອ ອາຈານ ຂ້ານ້ອຍກໍເຮັດບຸນເຮັດກຸສົນມາຫຼາຍຟ້າຫຼາຍປີແລ້ວ ນິມົນອາຈານແຊມໄປປາກລາຍກໍ 3 ປີຊ້ອນແລ້ວ ມັນກໍຄືວ່າບໍ່ຂຶ້ນບໍ່ເກີດອີ່ຫຍັງເນາະ ອາຈານເນາະ ວ່າຊິວ່າເດ້ ຜູ້ລາງຄົນເນາະ. ເບິ່ງແມ້ອາຈານຜູ້ນັ້ນນະ ມັກສໍ້ມັກໂກງໝູ່ ມັກເຮັດສິ່ງທີ່ບໍ່ດີທັງຫຼາຍ ເປັນຫຍັງຄືຍັງລຸ້ງເອົາລຸ້ງເອົາອາຈານ? ກໍຕ້ອງຍອມຮັບຄວາມເປັນຈິງວ່າ ອະດີດເຂົາສ້າງມາດີຢູ່ ຜົນຂອງອະດີດມັນກຳລັງສົ່ງຜົນ ບຸນໃນອະດີດມັນກຳລັງສົ່ງຜົນ. ເຂົາເຮັດຊົ່ວກໍຢ່າ ປັດຈຸບັນນີ້ ແຕ່ອະດີດມັນກຳລັງສົ່ງຜົນຢູ່. ອ້າວ ກໍຮັບຜົນຂອງຄວາມດີໃນອະດີດກ່ອນ ແຕ່ວ່າອະນາຄົດແຍ່ແນ່ນອນ ຫາກເຮັດຄວາມຊົ່ວຢູ່. ຕົງກັນຂ້າມເນາະ ຜູ້ລາງຄົນກໍເຮັດດີເອົາແທ້ເອົາວ່າ ເຂົ້າວັດຈົນຫົວຫງອກແລ້ວ ຜົມຈົນຫຼົ່ນຊິໝົດແລ້ວ ຜູ້ລາງຄົນກໍໄດ້ ເສຍຫຍ້າວັດຈົນບໍ່ມີບ່ອນໃຫ້ເສຍແຕ່ລະມື້ນະ ແຕ່ກໍຍັງທຸກຄືເກົ່າຢູ່. ກໍຕ້ອງຍອມຮັບວ່າເຈົ້າເຮັດອະດີດມານ້ອຍ ມັນໄດ້ໂອກາດສົ່ງຜົນນ້ອຍ ມັນກໍເລີຍເປັນແບບນີ້. ກໍຢ່າຕາມຂ້ອຍນ້ອຍໃຈເນາະ. ພະສຳມາສຳພຸດທະເຈົ້າເວົ້າຮອດພະພິກຂຸພຸ້ນໃດ໋ ພະອົງວ່າ ພິກຂຸທັງຫຼາຍ ແມ້ພິກຂຸທັງຫຼາຍກໍເຊັ່ນກັນນະ ພິກຂຸທັງຫຼາຍນີ້ຄວນຈະເລີນແຕ່ສີນສິກຂາ, ຈິດຕະສິກຂາ, ປັນຍາສິກຂາ. ພິກຂຸບໍ່ມີອານຸພາບຈະບັນດານວ່າ ຂໍຂ້ອຍຈົ່ງບັນລຸມັກມື້ນີ້, ບັນລຸຜົນມື້ນີ້, ບັນລຸນິບພານມື້ນີ້, ບໍ່ມີອານຸພາບແບບນັ້ນເນາະ. ທຸກຄົນເລີຍເດ້ນີ້. ໄອ້ຄຳວ່າພິກຂຸນີ້ນະ ໝາຍເຖິງຜູ້ເຫັນໄພໃນວັດຕະສົງສານນີ້ນະ. ບໍ່ແມ່ນວ່າປະຕິບັດທຳຊາດດຽວນີ້ຢາກບັນລຸ ບັນລຸເລີຍ. ຄັນມັນໄດ້ຂະໜາດນັ້ນກະດີເນາະ ຄັນບຸນບາລະມີດີ, ແຕ່ວ່າມັນອາດຈະບໍ່ໄດ້ຂະໜາດນັ້ນຫັ້ນນະ. ກໍເລີຍຕ້ອງມີການສັ່ງສົມໄປເທື່ອລະເລັກເທື່ອລະໜ້ອຍ, ສັ່ງສົມໄປເທື່ອລະເລັກເທື່ອລະໜ້ອຍ, ຈະເລີນສີນແດ່ ສະມາທິແດ່ ປັນຍາແດ່, ສັ່ງສົມເກັບເລັກປະສົມນ້ອຍໄປ. ໜ້າທີ່ຂອງພວກເຮົາຄືເຮັດແບບນີ້. ວ່າຊັ້ນເດີ ເຮັດໂຕເປັນຊາວນາທີ່ດີເນາະ. ເຮັດໂຕເປັນຊາວນາທີ່ດີ. ຊາວນາທີ່ດີເຮັດຫຍັງ? ເລືອກເມັດພືດ, ເລືອກດິນສຳລັບປູກ, ຕຽມນ້ຳສຳລັບເພາະປູກ. ຕອນໃດຄວນເອົານ້ຳເຂົ້າກະສອດສ່ອງແດ່, ຕອນໃດຄວນປ່ອຍນ້ຳອອກກະສອດສ່ອງນຳ. ສັດຕູພືດມັນຂຶ້ນມາກະຕ້ອງປາບມັນແດ່ ສັດຕູພືດນີ້ນະເນາະ. ເວລາມັນເໝາະເຈາະແລ້ວມັນກະຈະສົ່ງຜົນ. ກະເທີນໄດ້ເວົ້າເລື່ອງນາ ແລ້ວກະຈະເວົ້າເລື່ອງຂອງຊາວນາຄົນນີ້ເລີຍ. ໃນສະໄໝພຸດທະການ ມີຊາວນາຄົນໜຶ່ງ ລວຍ ລວຍຊາວນາ. ຊາວນາອີ່ຫຍັງມາລວຍກະເດຍກະດໍ ມີຊັບສົມບັດ 80 ໂກດ. 80 ໂກດນີ້ຄື 800 ລ້ານ, ແຕ່ບໍ່ແມ່ນ 800 ລ້ານກີບເດ້, ບໍ່ແມ່ນ 800 ລ້ານບາດ, ບໍ່ແມ່ນ 800 ລ້ານດອນ. ຄັນທຽບກັບລາຄາທອງຄຳປັດຈຸບັນນີ້ ເອົາ 800 ລ້ານມາຄູນ 7,000 ຖືກເທົ່າໃດແມ່ອອກ? 8 7 56 ໂອ້ 5 ລ້ານຂອງລ້ານ, 5 ລ້ານຂອງລ້ານບາດ. ໂອ້ຍ ໃຫ້ແມ່ອອກນຸດໄດ້ຈັກ 5 ລ້ານຂອງລ້ານເນາະ. ບໍ່ແນ່ໄດ໋ເນາະ, ຍ່າງໄປສະດຸດຕົກຂຸມທອງຄຳກໍມີເດ້ບາງເທື່ອ. ໂອ້ ບໍ່ຄຳ ມັນອາດຈະສະດຸດໄດ້ບາງເທື່ອ ຄັນບຸນມັນສົ່ງຜົນແມ່ນບໍ່? ລວຍຫຼາຍ. ລາວໄຖນານີ້ ລາວໃຊ້ໄຖ 500 ໄຖ. ແຕ່ລະໄຖຂອງລາວຕ້ອງມີງົວອີກສີ່ໂຕ. ໂອ້ ງົວລາກໄຖ ໄຖລະສີ່ໂຕ. ຫຼາຍບໍ່? 500 ຄູນ 4 ເປັນເທົ່າໃດ? ຮະ? 2,000. ຄັນລາກສອງໂຕເດ້? 1,000 ໂຕ. ມີຄົນຄຸມໄຖອີກສີ່ຄົນ. ລວມເປັນເທົ່າໃດ? ມັນຄືຫຼາຍແທ້ເນາະ ຄົນຂອງລາວຫັ້ນນະ. ນາລາວຕ້ອງຫຼາຍກິໂລ ອາດຕະມາວ່າ. ກໍສົມລາວລວຍດອກເນາະ. ລວຍມີຊັບ 80 ໂກດ. ມື້ນັ້ນລາວກໍເລີຍເລີ່ມຊິເຮັດວັນແລກນາຂວັນ ເລີ່ມຊິໄຖນາ. ລາວກໍລ້ຽງຄົນຂອງລາວເນາະ, ເຮັດເຂົ້າປາອາຫານຫວານຄາວ. ຄົນເປັນຫຼາຍພັນຄົນນະ, ຄົນຂອງລາວ ບໍລິວານລາວນີ້ ທີ່ມາເຮັດນາຊ່ອຍລາວນີ້ນະ. ເປັນຫຼາຍພັນແມ່ມອນ. ກຳລັງລ້ຽງຢູ່, ພະສຳມາສຳພຸດທະເຈົ້າເຫັນອຸປະນິໄສຂອງລາວວ່າ ໂອ້ຍ ພາມຜູ້ນີ້ເນາະ ເປັນຄົນມີສັດທາເດ້, ແຕ່ວ່າສັດທາຂອງລາວຖືກມິດສາທິດຖິຄອບງຳເອົາໄວ້. ຄັນເຮົາໄປສູ່ສະຖານທີ່ຂອງລາວນີ້ນະ ລາວໄດ້ຍິນໄດ້ຟັງທຳ ໄດ້ສົນທະນາທຳແລ້ວ ລາວຈະຖິ້ມມິດສາທິດຖິນັ້ນເສຍ ມີສັດທາຂຶ້ນຈະສະຫຼະຊັບ 80 ໂກດນີ້ຖິ້ມລົງໃນສາສະໜານີ້ ໃຊ້ສອຍໃຫ້ເກີດປະໂຫຍດຫັ້ນນະ ແລະ ຈະອອກບວດພາຍຫຼັງຈະບັນລຸເປັນພະອະລະຫັນ. ຄົນທີ່ເປັນພະອະລະຫັນໄດ້ນະ ບຸນພໍທີ່ຈະເປັນພະອະລະຫັນໄດ້ ແຕ່ຈະເກີດໃນຕະກຸນທີ່ເປັນມິດສາທິດຖິ ມັນເປັນໄປໄດ້ແນວໃດ? ບໍ່ແນ່ນອນວ່າການເກີດຂອງພວກເຮົານີ້ເນາະ ບໍ່ແນ່ນອນ. ເມື່ອພະຜູ້ມີພະພາກເຈົ້າຮູ້ເຫດນັ້ນແລ້ວ ແຈ້ງຂຶ້ນມາ ພະອົງກະນຸ່ງສະບົງ ຊົງຈີວອນ ຖືບາດ ອອກໄປບິນທະບາດ ໄປຜູ້ດຽວອີກເດ້ ຍ່າງໄປຜູ້ດຽວ. ການໄປຂອງພະພຸດທະເຈົ້ານີ້ ບາງຄັ້ງໄປເປັນຫຼາຍຮ້ອຍ ບາງຄັ້ງເປັນໄປຫຼາຍພັນ ບາງຄັ້ງກໍພາໄປນຳອົງໜຶ່ງສອງອົງ ບາງຄັ້ງໄປອົງດຽວເນາະ. ເພິ່ນບອກວ່າກິດທີ່ພຸດທະເຈົ້າຈະເຮັດໃນແຕ່ລະມື້ນີ້ ເອີ້ນວ່າພຸດທະກິດນີ້ ມີຢູ່ຫ້າຢ່າງ: ປຸເຣພັດ, ປັດຊາພັດ, ປະຖົມມະຍາມ, ມັດຊິມະຍາມ ແລະ ປັດຊິມະຍາມ. ເວົ້າເກີ່ນໄວ້ກ່ອນ ແຕ່ຈະບໍ່ອະທິບາຍມື້ນີ້ ເວົ້າເກີ່ນໃຫ້ຟັງ. ອັນນີ້ເພິ່ນໄປເຮັດກິດໃນປຸເຣພັດ ເພິ່ນກໍອອກໄປບິນທະບາດ ໄປກໍໄປຢືນຢູ່ໜ້າເຮືອນຂອງພາມຫັ້ນນະ. ຄົນທັງຫຼາຍຫຼຽວເຫັນພະຜູ້ມີພະພາກເຈົ້າ ຜູ້ມີສິລິໂສມງົດງາມ ມີຜິວພັນເໝືອນດັ່ງທອງຄຳ, ນຸ່ງຜ້າອອກໂທນແດງໜ້ອຍໜຶ່ງ, ຜິວພັນເໝືອນທອງຄຳ, ອຸປະມາເໝືອນຜ້າກຳພົນແດງຫໍ່ທອງຄຳ, ອຸປະມາເໝືອນຄັ້ງຫໍ່ທອງ. ງາມຂະໜາດ ຜູ້ໃດກໍແຫ່ໄປເບິ່ງ. ເອົາຄົນເປັນຮ້ອຍເປັນພັນແຫ່ໄປເບິ່ງ ເຫຼືອໃຈບໍ່? ແທນທີ່ຊິກິນເຂົ້າຂ້ອຍແລ້ວ ຊິເຮັດວຽກໃຫ້ຂ້ອຍ ໄປເບິ່ງຫຍັງພະສະມະນະໂຄດົມຫັ້ນນະ ເຫຼືອໃຈ. ຄົນເຮົາເຫຼືອໃຈໄດ້ຈັ່ງໃດແມ່ອອກນ້ອຍ? ຄັນເຫຼືອໃຈໃຫ້ໝູ່ແຫຼະ ເລີ່ມແລ້ວ ເລີ່ມຢາກຈະຮ້າຍ ຈະດ່າ ຈະສໍ້ ຈະສຽດ ຈະບຽດ ຈະບຽນເດ້ ແມ່ນບໍ່? ເພິ່ນນີ້ກໍບໍ່ເວົ້າຫຼາຍເລື່ອງ ຍ່າງອອກໄປໃສ່ເລີຍ ໄລ່ອັນພວກບໍລິວານອອກໄປວ່າຊັ້ນ. ຍ່າງເຂົ້າໄປຫາພະສຳມາສຳພຸດທະເຈົ້າ ຫຼຽວເຫັນພະພຸດທະເຈົ້າເນາະ ຮ່າງກາຍກໍກຳຍຳ ບຶກບຶນຫັ້ນນະ ຮ່າງກາຍສົມບູນ. ເພິ່ນກໍເວົ້າເລີຍ ທ່ານພະໂຄດົມ, ຂ້າພະເຈົ້ານີ້ເປັນຊາວນາ ຍ່ອມຄາດຫວ່ານໄຖ ແລ້ວຍ່ອມບໍລິໂພກຜົນຂອງການຄາດຫວ່ານໄຖຂອງຂ້າພະເຈົ້າ. ແມ້ທ່ານພະສະມະນະໂຄດົມກໍເຊັ່ນກັນ, ຈົ່ງຄາດຫວ່ານໄຖ ແລະກໍຈົ່ງບໍລິໂພກຜົນຂອງການຄາດຫວ່ານໄຖຂອງພະອົງເຖີດ ວ່າຊັ້ນ. ຊິມາທ່ຽວຂໍທານໝູ່ເຮັດຫຍັງ? ແຂນຂາກໍດີບໍ່ດີນີ້ ຮ່າງກາຍກໍແຂງແຮງ ແຂນຂາກໍດີ ໜ້າຕາຜິວພັນວັນນະງົດງາມສົມບູນໝົດ ແມ່ນຫຍັງມາຂໍທານເຂົາກິນ? ໂອ້ ເປັນຕາເຫຼືອໃຈບໍ່ແມ່ອອກ ຖືກເຂົາດ່າວ່າຂໍທານ? ຮະ ຖ້າອາຈານມົນຕີນີ້ຖືກເຂົາດ່າຊັ້ນຊິເສຍໃຈບໍ່? ຍັງມີຢູ່ໜ້ອຍໜຶ່ງເດ້ເນາະ ຂັ້ນຕອນຍອມຮັບຕົວເອງບໍ່ໄດ້ເນາະ. ຂັ້ນຕອນຍອມຮັບຕົວເອງໄດ້ ກໍແມ່ນແທ້ ຖືກຄວາມເຂົາແລ້ວ ຕົວເອງຂໍທານກິນດຽວນີ້. ດຽວນີ້ກຳລັງມາຂໍທານເດ້ນີ້ ມາຂໍເຂົ້າເນາະ ມາຂໍເຂົ້າເຂົາເຈົ້າກິນ. ແຕ່ລະເຊົ້າເຫັນບໍ່ ຄູບາອາຈານນະລຸກຂຶ້ນແຕ່ເຊົ້າ ປັດຕາດກວາດຍູ ໄຫວ້ພະສວດມົນນະ ຊຳລະລ້າງຮ່າງກາຍ ນຸ່ງສະບົງຊົງຈີວອນ ອອກໄປຂໍເຂົາເຈົ້າກິນ. ຂໍຊຸມື້ຊຸມື້ ມື້ໃດບໍ່ຂໍກໍບໍ່ໄດ້ກິນ. ແຕ່ບາງຄັ້ງບາງຄາວກໍຍັງສຳຄັນຕົວເອງວ່າເປັນຮອດເຈົ້າຊາຍພຸ້ນເດ້ ແມ່ນບໍ່ເດ້? ຍາດໂຍມເຮັດອີ່ຫຍັງບໍ່ຖືກໃຈ ຍັງຢາກຮ້າຍ ຢາກດ່າ ຢາກວ່າ ຢາກຕຳໜິຕິຕຽນ. ຕົວເອງສັ່ງອີ່ຫຍັງຕ້ອງໄດ້ ເວົ້າອີ່ຫຍັງຕ້ອງເປັນແບບນັ້ນ. ຕົວເອງພາເຮັດຈັ່ງຖືກ ຄົນອື່ນພາເຮັດບໍ່ຖືກ. ໂອ້ ລືມເນາະ ລືມສະຖານະພາບຂໍທານຂອງຕົວເອງ. ບໍ່ແມ່ນແຕ່ໝູ່ເດ້ ອັນຜູ້ເວົ້ານີ້ກໍມັກລືມດຸຢູ່ເດ້ນີ້. ບາງເທື່ອນີ້ ຜູ້ນັ້ນເຮັດບໍ່ຖືກໃຈກໍຢາກຮ້າຍຢູ່ເດ້ເນາະ ແມ່ອອກຈຽບເນາະ. ບອກໄປເອົານ້ຳຮ້ອນ ເອົານ້ຳເຢັນມາ ແມ່ຕູ້ຈຽບນີ້ກໍໄດ້ ແມ່ນບໍ່? ມີແບບນີ້ແດ່ບໍ່ ພໍ່ແມ່ອອກວ່າ? ມີ. ຕອນນັ້ນສະແດງວ່າລືມຫຍັງ? ລືມໂຕວ່າຕົວເອງສະຫຼະຄອບຄົວອອກມາແລ້ວເດີ ສະຫຼະພໍ່ແມ່ມາແລ້ວ ສະຫຼະໜ້າທີ່ການງານມາແລ້ວ ສະຫຼະທຸກສິ່ງທຸກຢ່າງມາແລ້ວ ມາມີຜ້າສາມຜືນເປັນເໝືອນປີກ ມີບາດເປັນເໝືອນທອງ, ສາມາດທ່ຽວບິນໄປຫາກິນໝາກໄມ້ໝາກຕອກເໝືອນກັບພວກນົກທັງຫຼາຍ. ຕົ້ນໃດມີໝາກໄມ້ໃຫ້ກິນກໍກິນ ແມ່ນບໍ່? ຕົ້ນໃດບໍ່ມີເດແມ່ອອກ? ບໍ່ມີກໍໜີໄປກິນຕົ້ນໃໝ່ ແມ່ນບໍ່? ນີ້ແຫຼະ ນີ້ຄັນຢູ່ບ້ານນັ້ນນາແທ້ນີ້ ບໍ່ມີຜູ້ໃສ່ບາດໃຫ້ກິນ ແລ້ວກໍໜີໄປບ້ານໃໝ່ ຊິເປັນຫຍັງເນາະ ແມ່ນບໍ່? ໜີໄປບິນທະບາດບ້ານໃໝ່ ຄັນເຂົາມີສັດທາ ເຂົາກໍໃສ່ໃຫ້ກິນ ບໍ່ໄດ້ຢູ່ບ້ານໃໝ່ກໍໄປບ້ານໃໝ່ຕໍ່ ຈົນທີ່ບໍ່ມີຜູ້ໃສ່ໃຫ້ກິນ ຈັ່ງຊິເຊົາໄປເນາະ. ສະນັ້ນ ພະສົງອົງຄະເຈົ້າຢ່າລືມເດີວ່າຕົວເອງເປັນຂໍທານ. ບາງທີກໍ ໂອ້ຍ ມັນມາເບິ່ງສະພາບປັດຈຸບັນນີ້ ມັນປະພຶດໂຕເຮັງກວ່າເຈົ້າຊາຍເນາະ ແມ່ນບໍ່? ປະພຶດໂຕເຮັງກວ່າເຈົ້າຊາຍ ລືມວ່າຕົວເອງເປັນຂໍທານ. ກ່ອນຜູ້ໃດຜູ້ໜຶ່ງຈະເຂົ້າຫາເພິ່ນໄດ້ນີ້ບໍ່ງ່າຍເດ້ແມ່ອອກເອີຍ. ຄັນບໍ່ມີແລນໂລເວີ ແລນຄຣຸເຊີຂີ່ໄປນີ້ ເຂົ້າຫາບໍ່ໄດ້ໃດ. ຂີ່ລົດຈັກຕອກໆໄປນີ້ ໂອ້ຍ ແລ້ວ. ຂີ່ລົດເກັງນ້ອຍໄປກໍຢາກຍາກຢູ່ເດ້. ຄັນແລນໂລເວີ ແລນຄຣຸເຊີນີ້ ໂອ້ຍ ເປີດປະຕູໃຫ້ພຸ້ນນະ ອອກໄປເປີດປະຕູໃຫ້ພຸ້ນແຫຼະ ບໍ່ງ່າຍເນາະ ແມ່ໝອນເນາະ. ເຂົ້າຫາຍາກເນາະ ພວກເຈົ້າຊາຍນີ້ເນາະ. ເຮັດໂຕເປັນເຈົ້າຊາຍແລ້ວກໍເຂົ້າຫາຍາກໄດ໋. ຄັນເຮັດໂຕເປັນຂໍທານນີ້ ຜູ້ໃດມາຫາກໍນ້ອມຮັບໝົດເນາະ ຮັບໝົດ. ອັນນີ້ຄືກັນນີ້ ລາວໄປດ່າພະພຸດທະເຈົ້າເດ້ນີ້ ແຕ່ວ່າດ່າດ້ວຍຄຳສຸພາບ. ມາຂໍທານເຂົາກິນເຮັດຫຍັງ? ຮ່າງກາຍກໍແຂງແຮງ ອະໄວຍະວະສົມບູນ. ເບິ່ງຂ້ອຍແດ່ແມ້ນີ້ ຂ້ອຍກໍຍັງເຮັດໄຮ່ເຮັດນາກິນ ເຈົ້າກໍເຮັດໄຮ່ເຮັດນາກິນແດ່ແມ້ ມາເລາະຂໍທານໝູ່ເຮັດຫຍັງ? ເປັນຄຳຮ້າຍຄຳດ່າຂອງລາວ. ພະພຸດທະເຈົ້າຕອບໂຕ້ບໍ່? ບໍ່. ແຕ່ພະພຸດທະເຈົ້າ ເອົາ ເມື່ອເຈົ້າເວົ້າເລື່ອງນາມາ ຂ້ອຍກໍຈະເວົ້າເລື່ອງນາກັບເຈົ້າຄືກັນ. ພະພຸດທະເຈົ້າກໍເລີຍບອກວ່າ ພາມເອີຍ ຕະຖາຄົດກະຄາດຫວ່ານໄຖ ເມື່ອຄາດຫວ່ານໄຖແລ້ວ ກໍບໍລິໂພກຜົນຂອງການຄາດຫວ່ານໄຖຄືກັນ ວ່າຊັ້ນ. ເຈົ້າເຮັດນາແມ່ນບໍ່? ຂ້ອຍກໍເຮັດນາໄດ໋ ຂ້ອຍກໍຄາດຫວ່ານໄຖໄດ໋ ແລະ ຂ້ອຍກໍສະເຫວີຍຜົນຂອງການຄາດຫວ່ານໄຖຂອງຂ້ອຍພ້ອມ ວ່າຊັ້ນ. ເລີ່ມຢາກຮ້າຍຂຶ້ນຕື່ມແລ້ວເນາະ. ອຸ້ຍ ຢ່າມາຫາເວົ້ານາ ຖືບາດມາຂໍທານໝູ່ກິນ ບອກວ່າຊາວນາຈັ່ງໃດນີ້ນະ. ລາວກໍເລີຍຖາມຕໍ່ເລີຍ ຂ້າແຕ່ພະໂຄດົມ ທ່ານປະຕິຍານຕົວເອງວ່າເປັນຊາວນາ ຊາວນາ ຢູ່ໃສແອກ ຢູ່ໃສໄຖ ຢູ່ໃສງົວ ຢູ່ໃສປະຕັກຂອງທ່ານ? ຂ້ອຍຄືບໍ່ເຫັນເລີຍ ວ່າຊັ້ນ. ພວກແອກ ພວກໄຖ ພວກພານ ພວກປະຕັກ ພວກງົວກໍບໍ່ເຫັນ. ເຈົ້າເປັນຊາວນາປະເພດໃດ? ເຮັດນາແບບໃດ? ບອກຂ້ອຍເບິ່ງດູ ເຈົ້າເຮັດນາແບບໃດເກາະດຽວນີ້ນະ ວ່າຊັ້ນ. ເຈົ້າເຮັດນາແບບໃດ? ທີນີ້ ພະສຳມາສຳພຸດທະເຈົ້າກໍເລີຍຕັດຄາຖາທີ່ອາດຕະມາຕັດໄວ້ ກ່າວເມື່ອໃນສ່ວນເບື້ອງຕົ້ນນັ້ນວ່າ ສັດທາ ພີຊັງກະສິ ຂໍອະໄພ ສັດທາ ພີຊັງ ຕະໂປ ວຸດທິ ປັນຍາເມຍຸ ຄະນັງ ຄະລັງ ຫິຣີ ອີສາມະໂນ ໂຍດຕັງ ສະຕິເມ ພາລະປາຈະນັງ ກາຍະຄຸດໂຕ ວະຈີຄຸດໂຕ ອາຫາເຣ ອຸທະເຣ ຍະໂຕ ສັດຈັງ ກະໂຣມິ ນິດທານັງ ໂສລັດຈັງ ເມ ປະໂມຈະນັງ ວິລິຍັງ ເມ ທຸລະໂທໄລຫັງ ໂຍຄະເຂມາທິວາຫະນັງ ຄັດສະຕິ ອະນິວັດຕັນຕັງ ຍັດຖະຄັນຕະວານະ ໂສຈະຕິ ເອວະເມ ສາກະສີ ກັດຖາ ສາໂຫຕິ ອະມະຕັບພະລາ ເອຕັງ ກະສິງ ກະສິດຕະວານະ ສັບພະທຸກຂາ ປະມຸດຈະຕິ. ຊິແປໃຫ້ຟັງກ່ອນເນາະ. ແປວ່າ ພາມ ເຮົາມີສັດທາເປັນພືດ, ເຮົາມີຕະບະເປັນຝົນ, ປັນຍາຂອງເຮົາເປັນແອກ ແລະ ໄຖ, ຫິລິ ໂອດຕັບປະຂອງເຮົາເປັນຫອນໄຖ, ເຮົາມີຈິດສະມາທິເປັນເຊືອກ, ສະຕິຂອງເຮົາເປັນທັງຜານ ແລະ ປະຕັກ, ເຮົາມີກາຍຄຸ້ມຄອງດີແລ້ວ, ມີວາຈາຄຸ້ມຄອງດີແລ້ວ, ເຮົາເປັນຜູ້ສຳລວມແລ້ວໃນການບໍລິໂພກ, ເຮົາເສຍຫຍ້າດ້ວຍຄວາມຈິງ, ດ້ວຍສັດຈະ. ໂສລັດຈະ ຄວາມສະຫງົບສະຫງ່ຽມຂອງເຮົາເປັນເຫດໃຫ້ການງານຄືໄຮ່ນາຂອງເຮົາສຳເລັດຜົນ. ຄວາມພຽນຂອງເຮົາເປັນເຫດນຳທຸລະໄປສູ່ສະຖານທີ່ອັນກະເສມຈາກໂຍຄະ. ອັນເປັນບ່ອນທີ່ໄປແລ້ວບໍ່ຕ້ອງກັບມາອີກ. ຜູ້ໃດໄປສູ່ສະຖານທີ່ນັ້ນ ຍ່ອມບໍ່ເສົ້າໂສກ. ນາຂອງເຮົານີ້ມີອະມະຕະເປັນຜົນ. ບຸກຄົນໃດກໍຕາມເຮັດນາແບບນີ້ ຈະພົ້ນຈາກທຸກທັງປວງ. ປາກົດວ່ານາພະພຸດທະເຈົ້າບໍ່ແມ່ນນາແບບເຮົາ. ເຮົາເຮັດນາພາຍນອກ, ແຕ່ພະພຸດທະເຈົ້າເຮັດນາພາຍໃນ. ເບິ່ງແມ່ນີ້ ເວົ້າເລື່ອງນາໃສ່ກັນຄົນລະນາເລີຍ. ປານນານົນກັບນາລຸມກັນຍັງໄຄເດ້ເນາະ, ອັນນີ້ບໍ່ແມ່ນ ນາພາຍໃນ ແລະ ນາພາຍນອກ. ອ້າວ ຖາມວ່າພາມນີ້ນະ ລາວຕ້ອງຕຽມຫຍັງແດ່ແມ່ອອກ ເຮັດນາລາວນີ້? ຕຽມເມັດເຂົ້າ ແມ່ນບໍ່? ຕ້ອງຕຽມນ້ຳ, ຕ້ອງເຮັດເໝືອງໄວ້ເດ້ ຢ້ານຝົນແລ້ງເນາະ, ຕ້ອງຕຽມນ້ຳ. ຕ້ອງມີແອກມີໄຖບໍ່? ຕ້ອງມີຫອນໄຖນຳແມ່ນບໍ່? ຕ້ອງມີເຊືອກໄປມັດໄຖໃສ່ກັບແອກ, ໄປມັດງົວໃສ່ກັບໄຖນັ້ນແມ່ນບໍ່? ຕ້ອງມີຜານ, ຕ້ອງມີປະຕັກພ້ອມ. ຜານເອົາໄວ້ເຮັດຫຍັງລະ? ເອົາໄວ້ໃສ່ປ້ອງກັນໄຖນັ້ນ ເຮັດໃຫ້ເຈາະດິນຂຶ້ນມາໄດ້ແມ່ນບໍ່? ເພິ່ນເລີຍບອກສະຕິເພິ່ນໃຫ້ເປັນອັນນັ້ນ. ຂໍອະໄພ, ພາມນີ້ນະ ລາວມີຜານ ແລະກໍມີປະຕັກ ເພື່ອຫຍັງ? ຄວບຄຸມງົວຂອງລາວ ໃຫ້ງົວນີ້ໄປຕາມທີ່ລາວຢາກໃຫ້ໄປ. ຄັນມີແບບນີ້ແລ້ວນີ້ນະ ສາມາດເຮັດນາໄດ້ແລ້ວບັດນີ້ເນາະ, ສາມາດເຮັດນາໄດ້ແລ້ວ. ງົວກໍມີ, ພືດກໍມີ, ພວກໄຖພວກຄາດມີໝົດແລ້ວ. ເຮັດນາໄດ້. ພະພຸດທະເຈົ້າກໍເລີຍບອກວ່າ ຂ້ອຍກໍເຮັດນາ ແຕ່ຂ້ອຍໄຖໃຈຂ້ອຍເດ້, ຂ້ອຍໄຖກິເລດ, ຂ້ອຍບໍ່ໄດ້ໄປໄຖແນວອື່ນ ເພິ່ນວ່າ. ພະອົງກໍເລີຍບອກວ່າ ສັດທາພີຊັງ, ຂ້ອຍມີສັດທາເປັນພືດ. ເປັນຫຍັງຈຶ່ງບອກວ່າສັດທາເປັນພືດ? ສັດທານີ້ມັນເໝືອນກັບເມັດເຂົ້າແມ່ອອກ. ຄັນສັດທາບໍ່ມີ ບໍ່ມີຜົນເລີຍ. ຄືມື້ນີ້ແຫຼະ ຄັນແມ່ອອກນຸດບໍ່ມີສັດທາ, ຄູບາອາຈານບໍ່ມີໂອກາດມານັ່ງຢູ່ນີ້, ການກາບໄຫວ້ພະສົງຈະບໍ່ມີຢູ່ສະຖານທີ່ນີ້, ການຖວາຍທານຈະບໍ່ມີຢູ່ສະຖານທີ່ນີ້, ການຟັງທຳ, ກຸສົນລະທຳທັງຫຼາຍຈະບໍ່ມີຢູ່ສະຖານທີ່ນີ້. ອັນນີ້ເປັນຜົນນີ້ນະແມ່ອອກ, ອັນນີ້ເປັນຜົນເດ້ນີ້ເນາະ. ການສະມາທານສີນ, ສີນມີຂຶ້ນຢູ່ນີ້. ການຈະເລີນຈິດຕະພາວະນາມີຂຶ້ນຢູ່ສະຖານທີ່ນີ້ ເອີ້ນວ່າສະມາທິ. ການຈະເລີນວິປັດສະນາປັນຍາເກີດຂຶ້ນຢູ່ນີ້, ການຟັງທຳເກີດຂຶ້ນຢູ່ນີ້. ນີ້ເປັນຜົນຂອງສັດທາ. ພະພຸດທະເຈົ້າເລີຍບອກວ່າ ນີ້ ຂ້ອຍມີສັດທາເປັນພືດ. ສັດທານີ້ເປັນແບບໃດ? ສັດທານີ້ນະ ເປັນຄືຝາກຳແພງນີ້ບໍ? ສັດທາຂາວໆຢູ່ແບບນັ້ນບໍ? ແມ່ອອກນຸດ ເປັນຄືເສື້ອທີ່ເຮົານຸ່ງຢູ່ມື້ນີ້ບໍ? ສັດທານີ້. ສັດທາແປວ່າຄວາມເຫຼື້ອມໃສ, ທຳມະຊາດທີ່ຜ່ອງໃສ, ເຮັດຈິດໃຈໃຫ້ຜ່ອງໃສສະອາດ, ເອີ້ນວ່າສັດທາ. ຜົນປາກົດຂອງມັນຄືຫຍັງ? ຜົນປາກົດຂອງສັດທາ, ພະພຸດທະເຈົ້າບອກວ່າ ທັດສະນະກາໂມ ສີລະວະຕັງ ສັດທຳມັງໂສຕຸມິດສະຕິ ວິເນຍະມັດເສລະມະລັງ ສະເວ ສັດໂທຕິວຸດຈະຕິ. ບຸກຄົນໃດປາດຖະໜາຢາກເຫັນທ່ານຜູ້ມີສີນ, ຍິນດີໃນການຟັງພະສັດທຳ, ຊຳລະມົນທິນຄືຄວາມຂີ້ຖີ່ໃນໃຈຂອງຕົນເອງໃຫ້ທ່ານໄດ້, ເຮົາເອີ້ນບຸກຄົນນັ້ນແຫຼະວ່າຄົນມີສັດທາ. ເຖິງພວກເຮົາຜູ້ນັ່ງຢູ່ນອກພຸ້ນນະ ຈະບອກວ່າ ຂ້ອຍກໍມີສັດທາ, ຂ້ອຍກໍມີສັດທາ, ແຕ່ວ່າບໍ່ຢາກເຂົ້າໃກ້ຄູບາອາຈານເລີຍ, ບໍ່ຢາກໄປຟັງທຳເລີຍ, ມີຜູ້ເທດໃຫ້ຟັງເສີຍ, ບໍ່ຍິນດີໃນການແບ່ງປັນໃຫ້ທານເລີຍ, ເຈົ້າບໍ່ຊື່ວ່າມີສັດທາ. ເຖິງເຈົ້າຈະບອກຕົວເອງເປັນຮ້ອຍໆຄັ້ງຕໍ່ມື້ໜຶ່ງວ່າ ຂ້ອຍມີສັດທາ, ຂ້ອຍມີສັດທາ, ເຈົ້າກໍບໍ່ຊື່ວ່າມີສັດທາ. ຕົງກັນຂ້າມບາດນີ້ ແມ່ອອກຈຽບອາດຈະບອກວ່າ ໂອ້ ຂ້ານ້ອຍກໍສັດທາບໍ່ແຮງກ້າປານໃດ, ແຕ່ວ່າຢາກເຫັນຄູບາອາຈານເລື້ອຍໆ, ຢາກທີ່ຈະຟັງທຳ, ປາດຖະໜາທີ່ຈະຟັງທຳ, ມີຜູ້ກ່າວທຳມະຢູ່ງຽງຫູລົງຟັງດ້ວຍຄວາມເຄົາລົບ, ມີອີ່ຫຍັງກໍຕາມທີ່ພໍຫຍິບຍື່ນໄດ້, ຍິນດີໃນການແບ່ງປັນ, ເຖິງເຮົາຈະບອກວ່າເຮົາບໍ່ມີສັດທາ, ນີ້ແຫຼະກໍຄືເຄື່ອງໝາຍຂອງຄົນມີສັດທານະ. ສັດທາເປັນແບບນີ້ເພິ່ນວ່າ, ສັດທາມັນເຫຼື້ອມໃສແລ້ວ ມີສາມຢ່າງນີ້ເປັນຜົນ. ກວດສອບຕົວເອງເດີ, ຜູ້ນັ່ງຢູ່ຫຼັງກໍຕາມ, ນັ່ງຢູ່ໜ້າກໍຕາມ, ວ່າມີບໍ່ແບບນີ້? ຄັນບໍ່ມີແບບນີ້, ຊຶມຄ່ອຍໆເອົາວ່າຕົວເອງມີສັດທາ, ຢ່າເວົ້າດັງຫຼາຍ, ໜ້າອາຍໝູ່ເນາະ. ຜູ້ມີສັດທາຜູ້ກໍນັ່ງ ສະຫງົບສະຫງ່ຽມ ຝັງ ຢ່ຽງຫູລົງຟັງ ອັນນີ້ເອີ້ນວ່າມີສັດທາເນາະ. ຄັນຍັງໂສເລຢູ່ ສັດທາຢູ່ແຕ່ນ້ອຍນະ ສັດທາຢູ່ແຕ່ນ້ອຍ. ສະນັ້ນເດີ ພະພຸດທະເຈົ້າບອກວ່າ ຂ້ອຍມີສັດທາເປັນເໝືອນພືດແຫຼະ. ຕະໂປວຸດທິ ຕະໂປວຸດທິ ວຸດທິນີ້ແປວ່າຝົນເນາະ ນ້ຳຝົນຫັ້ນນະ. ຂ້ອຍມີສັດທາ ຂ້ອຍມີຕະບະນີ້ເໝືອນຝົນ. ຕະບະມີຫຼາຍຄວາມໝາຍເດ້ ໝາຍເຖິງຄວາມພຽນກໍມີ ໝາຍເຖິງອິນຊີສັງວອນກໍມີເນາະ ໝາຍເຖິງຄວາມຝຶກໃຈກໍມີ. ແຕ່ໃນທີ່ນີ້ນີ້ໝາຍເຖິງຫຍັງ? ໝາຍເຖິງສຳລວມອິນຊີ. ການສຳລວມອິນຊີຂອງຂ້ອຍນີ້ເປັນເໝືອນກັບການເອົານ້ຳເຂົ້າໄປໃສ່ເຂົ້າກ້າຂ້ອຍ. ເຖິງເຈົ້າມີສັດທາດີປານໃດກໍຕາມ ການພະອອກຈັນ ບໍ່ສຳລວມອິນຊີເລີຍ. ຕາກະທົບສີ ປ່ອຍຄວາມໂລບເກີດຂຶ້ນ ຄວາມໂກດເກີດຂຶ້ນ. ຫູກະທົບສຽງ ປ່ອຍໃຫ້ຄວາມໂລບເກີດຂຶ້ນ ຄວາມໂກດເກີດຂຶ້ນ ບາບອະກຸສົນລະທຳເກີດຂຶ້ນ. ດັງດົມກິ່ນ ລີ້ນຊິມລົດຊາດ ກາຍກະທົບສຳຜັດ ໃຈຮູ້ແຈ້ງທຳມາລົມ ກໍປ່ອຍໃຫ້ອະວິຊຊາ ແລະ ໂທມະນັດ ບາບອະກຸສົນລະທຳເກີດຂຶ້ນໃນໃຈແບບນີ້. ສັດທາຫຼາຍປານໃດກໍຫາຍ. ເຫັນບໍ່ ຄົນມັກມາຫາອາດຕະມາ ບອກວ່າ ອາຈານ ເຮັດຈັ່ງໃດສັດທາຂ້ານ້ອຍຈັ່ງຊິຕັ້ງໝັ້ນຄືເກົ່າ ອາຈານ? ເຮັດຈັ່ງໃດຂ້ານ້ອຍຊິຮັກສາສັດທາຂ້ານ້ອຍໄດ້? ເຈົ້າບໍ່ສຳລວມອິນຊີ ມັນຊິມີສັດທາໄດ້ຈັ່ງໃດດຽວນີ້? ສັດທາມັນກໍຫາຍໝົດແລ້ວບໍ ເຈົ້າບໍ່ສຳລວມອິນຊີ. ເຫັນອີ່ຫຍັງກໍປຸງແຕ່ງເອົາແທ້ເອົາວ່າ. ຟັງອີ່ຫຍັງໜ້ອຍໜຶ່ງກໍປຸງແຕ່ງເອົາແທ້ເອົາວ່າ ແມ່ນບໍ່? ຄູບາອາຈານນີ້ນະ ແມ່ອອກ ອອກບວດນີ້ມີສັດທາອອກບວດໄດ໋. ເບິ່ງແມ້ນີ້ ມາກິນເຂົ້າຄາບດຽວ ຫິວທ້ອງຮ້ອງກອດໆຢູ່ ບາງອົງຢູ່ທາງຂ້າງອາດຕະມານີ້ ແຕ່ກໍຍັງອົດໄດ້ນະ ຍ້ອນມີສັດທາອອກບວດ. ແທນທີ່ນີ້ ໂອ້ຍ ຄືອາຈານແກ່ນນີ້ ມີເມຍໄດ້ສາມສີ່ຄົນແລ້ວ ສ່ຳນີ້ແຫຼະ ອາຍຸ 30 ປາຍນີ້ ແມ່ນບໍ່? ແຕ່ວ່າຖິ້ມມາໄດ້ ບໍ່ເອົານະ. ໄປປູກໝາກເຜັດຂາຍກໍໄດ້ອົງນີ້ ເຮັດທຸລະກິດໄດ້ ແຕ່ຖິ້ມທຸລະກິດມາ. ໂອ້ ສະແດງວ່າຕ້ອງມີສັດທາຫຼາຍເຕີບເນາະ. ແຕ່ບາງຄັ້ງບາງຄາວແມ່ອອກ ໂອ້ຍ ໂອ້ຍ ຢູ່ບາງຄັ້ງບາງຄາວກໍໄດ້ ບໍ່ໄຫວແລ້ວ ໄຫວບໍ່ນໍ ຊິຢູ່ໄດ້ຮອດມື້ໃດເດ້ ເພິ່ນວ່າ. ເປັນຫຍັງຈຶ່ງເປັນຈັ່ງຊັ້ນ ທັງໆທີ່ມື້ອອກບວດນີ້ມັນບໍ່ແມ່ນແນວນີ້? ກໍເພາະວ່າບໍ່ສຳລວມອິນຊີ. ເຂົ້າກ້າເສຍຫາຍ ເຂົ້າກ້າຄືສັດທາເສຍຫາຍ. ເໝືອນກັບຊາວບ້ານທີ່ເຂົາໄປເຮັດນາ ແລ້ວເຂົາບໍ່ຍອມເອົານ້ຳໄປໃສ່ ແມ່ນບໍ່? ບາງເທື່ອນ້ຳມັນໄຫຼເຂົ້າຫຼາຍກໍບໍ່ຍອມປ່ອຍອອກ ມັນກໍຕາຍແລ້ວວ່າເຂົ້າກ້ານະ. ຖືກບໍ່ແມ່ອອກ? ພະພຸດທະເຈົ້າເລີຍບອກວ່າ ຂ້ອຍມີຕະບະຄືການສຳລວມອິນຊີເປັນເໝືອນນ້ຳ. ຂ້ອຍປ່ອຍມັນເຂົ້າຖືກເວລາ ປ່ອຍມັນອອກຖືກເວລາ ຄືການສຳລວມເດ້. ບໍ່ປ່ອຍໃຫ້ອະວິຊຊາ ໃຫ້ອະໂທມະນັດເກີດຂຶ້ນ ເມື່ອເຫັນຮູບ ຟັງສຽງ ດົມກິ່ນ ຊິມລົດຊາດ ເປັນຕົ້ນ. ຂ້ອຍມີປັນຍາເປັນເໝືອນໄຖ ແລະ ແອກ. ແອກກັບໄຖນີ້ ເຂົາໃຊ້ເອົາໄວ້ໃສ່ກັບຜານໄຖແມ່ນບໍ່? ຕົວນີ້ມັນຕ້ອງໄປຄ້ຳຜານໄຖ ໃຫ້ຜານໄຖໄປຕັກຂີ້ດິນຂຶ້ນມາໄດ້ເນາະ. ໂຕແອກນີ້ມັນຈະໄປຊ້ວນຂີ້ດິນເນາະ, ຜານມັນຈະໄງ່ຂຶ້ນມາແມ່ນບໍ່? ໄງ່ຂຶ້ນມາ. ກິເລດຂອງພວກເຮົານີ້ນະ ມັນເໝືອນກັບຂີ້ດິນ ມັນແໜ້ນໜາເຫຼືອເກີນ ແມ່ອອກເອີຍ. ຄວາມໂລບ ຄວາມໂກດ ຄວາມຫຼົງ ອາສະວະທັງຫຼາຍໃນໃຈນີ້ ມັນເໝືອນກັບດິນທີ່ມັນແຂງຂະໜາດເລີຍ. ຄັນປັນຍາບໍ່ດີເຂົ້າບໍ່? ເຄ່ຍດິນຂຶ້ນມາໄດ້ບໍ່? ບໍ່ໄດ້. ປັນຍາຕ້ອງດີ. ແອກແລະໄຖ ເຫັນບໍ່? ເນາະ ຕ້ອງແອກແລະໄຖຕ້ອງດີ ຕ້ອງແຫຼມ ຕ້ອງແຫຼມຄົມ. ຄືກັນເລີຍເພິ່ນວ່າ ໄອ້ກິເລດໃນໃຈນີ້ນະ ມັນໜາແໜ້ນເຫຼືອເກີນ, ປັນຍາມັນຕ້ອງແຫຼມຄົມໄດ໋. ຂ້ອຍຈຶ່ງມີປັນຍາເໝືອນແອກແລະໄຖ. ຫິລິ ຂ້ອຍເປັນເໝືອນຫອນໄຖ. ໄອ້ແອກແລະໄຖນີ້ນະ ເຖິງມັນຈະຄົມປານໃດກໍຕາມ ມັນບໍ່ມີໂຕຄ້ຳຢັນມັນນີ້ນະ, ບໍ່ມີຫອນໄຖທີ່ຄ້ຳຢັນມັນນີ້ນະ ໄຮ້ປະໂຫຍດໄດ໋ນີ້ໄດ໋. ຫິລິຈຶ່ງເປັນເໝືອນກັບຫອນໄຖ. ຫິລິຂອງຂ້ອຍເປັນເໝືອນຫອນໄຖ. ຄັນຄົນບໍ່ມີຄວາມລະອາຍຊົ່ວກົວບາບ ມີປັນຍາບໍ່ແມ່ອອກ? ຄວາມລະອາຍຊົ່ວກົວບາບບໍ່ມີ ກໍມີແຕ່ບາບເກີດຂຶ້ນໃນໃຈ. ຖາມວ່າບາບນີ້ນະ ເປັນຖານຂອງປັນຍາໄດ້ບໍ່? ບໍ່ໄດ້. ຄວາມລະອາຍຊົ່ວກົວບາບຕ້ອງມີແມ່ອອກ. ເພິ່ນເລີຍບອກ ຫິລິເປັນເໝືອນຫອນໄຖ, ຂ້ອຍມີໃຈເປັນເຊືອກ. ຄັນຊາວນາບໍ່ມີເຊືອກໄປມັດຄາດມັດໄຖໃສ່ກັບແອກ ແມ່ນບໍ່? ບໍ່ມີເຊືອກໄປມັດໃສ່ດັງຄວາຍດັງງົວນັ້ນມາດຶງຈັບໄວ້ ເຮັດນາແລ້ວບໍ່ແບບນີ້? ບໍ່ແລ້ວໃດ໋, ງົວມັນບໍ່ໄປຕາມທີ່ຕ້ອງການໃດ໋ ແມ່ນບໍ່? ຕ້ອງມີ ເຊືອກສຳລັບດຶງງົວນະຕ້ອງມີ, ເຊືອກມັດແອກທີ່ໄປຄ້ອງໃສ່ຄໍງົວກັບໂຕໄຖໃຫ້ດຶງດິນໄປໄດ້ນະ. ເພິ່ນເລີຍບອກວ່າໃຈຂອງເພິ່ນນະເປັນເໝືອນເຊືອກ. ແຕ່ໄອ້ຄຳວ່າໃຈ ມະໂນ ມະໂນໃນທີ່ນີ້ນີ້ໝາຍເຖິງສະມາທິເນາະ, ສະມາທິຈິດ, ສະມາທິຕັ້ງໝັ້ນແລ້ວເນຍ ປັນຍາດີບໍ່? ນີ້ນະ ເພິ່ນເລີຍບອກວ່າ ມີໃຈເປັນເຊືອກ. ສະມາທິນີ້ເໝືອນເຊືອກມັດທຸກຢ່າງເຂົ້າກັນ. ຄັນເຮົາມີຈິດຈົດຈ່ອຢູ່ ກຸສົນລະທຳມາໝົດເນາະ, ກຸສົນລະທຳມາໝົດ, ປັນຍາກໍເກີດຂຶ້ນໄດ້ງ່າຍ, ຈິ້ມແທງກິເລດໄດ້ງ່າຍ. ພະສຳມາສຳພຸດທະເຈົ້າຈຶ່ງຕັດໄວ້ໃນພະສູດທັງຫຼາຍວ່າ ພິກຂຸທັງຫຼາຍ, ທ່ານທັງຫຼາຍຈົ່ງຈະເລີນສະມາທິເຖີດ, ເພາະບຸກຄົນຜູ້ມີສະມາທິຈິດຕັ້ງໝັ້ນແລ້ວ ຍ່ອມເຫັນແຈ້ງຕາມຄວາມເປັນຈິງໄດ້. ເຫັນແຈ້ງຫຍັງລະຕາມຄວາມເປັນຈິງ? ພິກຂຸທັງຫຼາຍ, ຍ່ອມເຫັນແຈ້ງວ່ານີ້ທຸກ, ນີ້ເຫດເກີດທຸກ, ນີ້ເຫດດັບທຸກ ແລະ ນີ້ເປັນທາງໄປສູ່ຄວາມດັບທຸກນັ້ນ. ສະມາທິນີ້ນະ ຈຶ່ງເປັນເໝືອນເຊືອກແມ່ນບໍ່? ຄັນເຊືອກບໍ່ດີ ປັນຍາກະເກີດຂຶ້ນບໍ່ໄດ້, ແອກໄຖມັນກໍບໍ່ສາມາດໄປເຮັດວຽກມັນໄດ້. ສະມາທິເຮົາບໍ່ດີ ຟຸ້ງຊ່ານຢູ່ກໍບໍ່ສາມາດທີ່ຈະປະຫານກິເລດໄດ້. ສະຕິເມ ຜາລະປາຈະນັງ, ຂ້ອຍມີສະຕິ ຫຼືວ່າສະຕິຂອງຂ້ອຍເໝືອນກັບຜານ ແລະ ປະຕັກ. ຜານນີ້ເຮັດໜ້າທີ່ຊ້ວນດິນຂຶ້ນແມ່ນບໍ່? ຮູ້ຈັກຜານໄຖບໍ່ນີ້? ໂອ້ຍ ເບິ່ງໜ້າແຕ່ລະຄົນແລ້ວບໍ່ຄືເຮັດໄຮ່ເຮັດນາຫຍັງເນາະ. ຜານນີ້ມັນໄປຊ້ວນເອົາດິນຂຶ້ນແມ່ນບໍ່? ເປັນໂງນເປັນໂງນຂຶ້ນມາເນາະ ເພື່ອເອົາຊ້ວນດິນທັງລຸ່ມຂຶ້ນມາ. ສະຕິຂອງເພິ່ນນີ້ເປັນເໝືອນຜານນະ. ເມື່ອສະຕິກັບປັນຍາ ຜານກັບແອກໄຖນີ້ນະ ມັນປະສານກັນແລ້ວ ມັນກໍມ້ວນຂີ້ດິນຂຶ້ນມາແມ່ນບໍ່? ມ້ວນຂີ້ດິນຂຶ້ນມາ ເຮັດໃຫ້ການຫວ່ານພືດຫັ້ນນະ ມັນໄດ້ຜົນຂຶ້ນ ແລະ ເໝືອນປະຕັກ. ປະຕັກນີ້ໃຊ້ໄວ້ເຮັດຫຍັງ? ປະຕັກ ຮູ້ຈັກປະຕັກບໍ່ ແມ່ອອກຈຽບ? ຂໍສັບ ຂໍສັບຊ້າງ ສັບມ້າ ສັບງົວທີ່ເຂົາຝຶກຫັ້ນນະ. ອ້າວ ງົວໄປບໍ່ຖືກທາງ ຂ້ອຍຕ້ອງສັບເດ້ນີ້ໄດ໋. ໃຈຂອງຂ້ອຍມັນເລີ່ມຄົດໂກງແລ້ວ ເລີ່ມມີມານຍາສາໄຖແລ້ວ ເລີ່ມອອກນອກແນວແລ້ວ ແລ່ນໄປໃນຄວາມໂລບ ຫຼົງໄປໃນຄວາມທີ່ຫຼົງແລ້ວ. ສະຕິຂ້ອຍຕ້ອງມາສັບ. ອ້າວ ຄັນຄົນໂລບ ພຽນໃນໂລບບໍ່? ພຽນໃນໂລບ. ຄົນໂກດ ພຽນໃນຄວາມໂກດບໍ່? ແຮ່ງໂກດໄປໃຫຍ່ແມ່ນບໍ່? ຄົນຟຸ້ງຊ່ານກໍພຽນໃນຟຸ້ງຊ່ານນັ້ນແຫຼະ ຄືກັນເລີຍ. ເພິ່ນວ່າ ໄອ້ງົວຂ້ອຍນີ້ນະ ເໝືອນຄົນພຽນ ງົວນີ້ນະ ແຕ່ງົວຂ້ອຍຫາກບໍ່ມີປະຕັກຄວບຄຸມມັນນີ້ນະ ມັນໄປທາງອື່ນເດ້. ຂ້ອຍຕ້ອງມີປະຕັກຄອຍສັບເອົາເລື້ອຍໆ ໃຫ້ມັນໄປເຮັດວຽກໃຫ້ຂ້ອຍ ຄືໄຖນາໃຫ້ຂ້ອຍ. ພະຜູ້ມີພະພາກເຈົ້າເລີຍບອກວ່າ ສະຕິເປັນເໝືອນຜານ ແລະ ປະຕັກ. ມີຈັກຢ່າງແລ້ວເນຍ? ພືດ, ຝົນ, ແອກ ແລະ ໄຖ, ຮອນໄຖ, ເຊືອກ, ຜານ ແລະ ປະຕັກ. ຄົບຫຼືຍັງ? ຄົບແລ້ວເນາະ, ອຸປະກອນຄົບແລ້ວ. ກາຍະຄຸດໂຕ ວະຈີຄຸດໂຕ, ຂ້ອຍມີກາຍຄຸ້ມຄອງແລ້ວ, ມີວາຈາຄຸ້ມຄອງແລ້ວ. ຄຸ້ມຄອງກາຍແບບໃດລະ? ບໍ່ໃຫ້ໄປຂ້າໝູ່, ບໍ່ໃຫ້ໄປລັກຂະໂມຍຂອງໝູ່, ບໍ່ໃຫ້ໄປປະພຶດຜິດໃນກາມ, ບໍ່ໃຫ້ໄປດື່ມນ້ຳເມົາເປັນຕົ້ນ. ນີ້ເອີ້ນວ່າມີກາຍຄຸ້ມຄອງແລ້ວ. ບໍ່ໃຫ້ໄປທຸບໄປຕີ, ບໍ່ໃຫ້ໄປເຮັດຄວາມບໍ່ດີທາງກາຍ, ເອີ້ນວ່າມີກາຍຄຸ້ມຄອງແລ້ວ. ຄຸ້ມຄອງກາຍດ້ວຍຫຍັງ? ກໍດ້ວຍສີນເນາະ, ດ້ວຍສີນແມ່ນບໍ່? ວາຈາຄຸ້ມຄອງແລ້ວ, ຂ້ອຍບໍ່ປ່ອຍໃຫ້ວາຈາຊົ່ວອອກໄປກະທົບກະທັ່ງຄົນອື່ນ, ບໍ່ໃຫ້ຄຳຕົວະຂອງຂ້ອຍອອກໄປບຽດບຽນຄົນອື່ນ, ບໍ່ໃຫ້ຄຳສໍ່ສຽດຂອງຂ້ອຍອອກໄປບຽດບຽນຄົນອື່ນ, ບໍ່ໃຫ້ຄຳຫຍາບຄາດ້າງຂອງຂ້ອຍອອກໄປຖາກຖາງຄົນອື່ນ, ບໍ່ໃຫ້ເລື່ອງລາວເພີ້ເຈີ້ເຫຼວໄຫຼອອກໄປຈາກປາກຂອງຂ້ອຍໄປຕັດຮອນປະໂຫຍດຂອງຄົນອື່ນ. ນີ້ເອີ້ນວ່າມີວາຈີອັນຄຸ້ມຄອງແລ້ວ. ກາຍ ແລະ ວາຈານີ້ນະ ຄຸ້ມຄອງດ້ວຍສີນ. ສະແດງວ່າເພິ່ນມີສີນດີເນາະ, ສີນເພິ່ນດີ ເພິ່ນວ່າ. ອາຫາເຣ ອຸທະເຣຍະໂຕ, ຂ້ອຍເປັນຜູ້ສຳລວມແລ້ວໃນອາຫານ, ມີການບໍລິໂພກອາຫານພໍປະມານ. ບໍລິໂພກເພື່ອຫຍັງລະ? ເພື່ອໃຫ້ຮ່າງກາຍນີ້ຕັ້ງຢູ່ໄດ້, ສາມາດເດີນຈົງກົມ ນັ່ງສະມາທິໄດ້, ເຮັດໃຫ້ຄວາມຫິວມັນຫາຍໄປ. ບໍ່ໄດ້ກິນເພື່ອປະດັບຕົບແຕ່ງຮ່າງກາຍໃຫ້ດູດີ, ມີອໍຣາ ບໍ່ແມ່ນຈັ່ງຊັ້ນ. ອາຫາເລ ອຸທະເຣຍະໂຕ ສັດຈັງ ກະໂຣມິ ນິດທານັງ ເພິ່ນວ່າ ຂ້ອຍເສຍຫຍ້າ ຂ້ອຍເສຍຫຍ້າ ຄືຄຳເວົ້າສັບປະຫຼັບດ້ວຍຄວາມຈິງ ຄຳເວົ້າຕົວະຫັ້ນນະ ຄຳເວົ້າບໍ່ຈິງ ຄຳເວົ້າເພ້ອເຈ້ອເຫຼວໄຫຼຫັ້ນນະ ອັນເປັນເຫດໃຫ້ສັດທາຂ້ອຍຫາຍນີ້ນະ ຂ້ອຍເສຍຫຍ້າມັນດ້ວຍຄວາມຈິງ. ສະນັ້ນ ສັດທາເຮົາເສຍຫາຍນີ້ ມັນມັກເວົ້າເດ້ແມ່ອອກເອີຍ ລະວັງເດີ້ ໄອ້ຄົນເວົ້າຫຼາຍນີ້ນະ ສັດທາຫາຍງ່າຍເດ້ເນາະ. ພະສຳມາສຳພຸດທະເຈົ້າຕັດໄວ້ແບບນີ້ແມ່ໝອນ ພິກຂຸທັງຫຼາຍ ໂທດຂອງຄວາມເປັນຜູ້ມັກເວົ້າຫ້າປະການນີ້ ຫ້າປະການມີຫຍັງແດ່? ໜຶ່ງ ເປັນເຫດໃຫ້ເວົ້າຕົວະ ຄັນເວົ້າຫຼາຍເຂົ້າຫຼາຍເຂົ້າ ຕົວະໄດ໋ ຄົນເຮົານີ້ໄດ໋. ເລີ່ມຈະບໍ່ມີເລື່ອງເວົ້າ ກໍເລີ່ມເອົາມາຕົວະໄດ໋. ສອງ ເປັນເຫດໃຫ້ເວົ້າສໍ່ສຽດ ເອົາລະ ເລີ່ມຈະເວົ້າຄວາມບໍ່ດີ ຜູ້ນີ້ຂີ້ພື້ນ ຜູ້ນັ້ນໃຫ້ເຂົາເລີ່ມຊັງກັນລະ ເນີ້ຍ ມັນຈະມາ. ສາມ ເປັນເຫດໃຫ້ເວົ້າຫຍາບຄາຍ ເລີ່ມຫ່າ ເລີ່ມຫຸງ ເລື່ອງມຶງ ເລື່ອງກູຂຶ້ນເດ້ ອັນເວົ້າຫຼາຍເຂົ້າຫຼາຍເຂົ້າ ແມ່ນບໍ່? ສີ່ ເປັນເຫດໃຫ້ເວົ້າເພ້ອເຈ້ອເຫຼວໄຫຼ ໄຮ້ສາລະ ບໍ່ມີປະໂຫຍດ. ເອົາແລະ ເລີ່ມເວົ້ານົວຫົວມ່ວນແຫຼະ ບໍ່ແມ່ນເລີ່ມແລ້ວບໍ່ຈັກທາງຫຼັງ ຮະ ຍັງຢູ່ດອກເນາະ ມັນເລີ່ມເວົ້າເພ້ອເຈ້ອ ມັນຈັກອີ່ຫຍັງຕໍ່ອີ່ຫຍັງລະ ສັບເພເຫລະໄປ ບໍ່ອີງອັດ ບໍ່ອີງທຳ ບໍ່ອີງວິໄນອີ່ຫຍັງເລີຍຕໍ່ໄປ ແລະສຸດທ້າຍເປັນເຫດໃຫ້ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ນີ້ແຫຼະ ພິກຂຸທັງຫຼາຍ ໂທດຂອງຄວາມເປັນຜູ້ມັກເວົ້າຫ້າປະການນີ້. ສັດທາຍັງເຫຼືອບໍ່ແບບນີ້? ຄົນມີສັດທາຍັງຊິໄປຕົວະໝູ່? ຄົນມີສັດທາຍັງຊິໄປສໍ່ສຽດໝູ່? ຈະໄປດ່າໄປຖາກໄປຖາງໝູ່ແມ່ນບໍ່? ຈະໄປເວົ້າເພ້ອເຈ້ອເຫຼວໄຫຼກັບໝູ່? ຄົນມີສັດທາເຂົາກໍຕ້ອງຢາກໃຫ້ຄົນອື່ນມີສັດທາເໝືອນກັບເຂົາ. ເຂົາກໍຢາກໃຫ້ຄົນອື່ນນີ້ໄດ້ເຫັນຄຸນຂອງພະພຸດ ພະທຳ ພະສົງ ໄດ້ຮັກສາສິນ ໄດ້ຟັງທຳ ໄດ້ໃຫ້ທານພຸ້ນແມ່ນບໍ່? ອັນນີ້ຄົນມີສັດທາ ສະແດງວ່າມັນເປັນສັດຕູພືດເດີ້. ໄອ້ຄຳເວົ້າສັບປະຫຼັບ ເຂົາແປວ່າສັບປະຫຼັບ ແປວ່າຄຳເວົ້າກັບກລອກ ຄຳເວົ້າເຫຼວໄຫຼ ຄຳເວົ້າບໍ່ຈິງ ເປັນຫຍ້າ ເພິ່ນວ່າ ເປັນສັດຕູພືດ ຕ້ອງກຳຈັດມັນດ້ວຍສັດຈະ. ແມ່ອອກນຸດຕ້ອງຕັ້ງໄວ້ ຂ້ອຍຈະເວົ້າແຕ່ຄວາມຈິງເທົ່ານັ້ນ ແລະມັນຈະເປັນປະໂຫຍດຄຳເວົ້າຂອງຂ້ອຍ. ເວົ້າໜ້ອຍກໍຢ່າໃຫ້ມັນເປັນປະໂຫຍດ. ສັດທາຂອງພວກເຮົາຈະບໍ່ຫາຍ ມັນຈະບໍ່ໄປທຳລາຍພືດຄືສັດທາຂອງພວກເຮົາເນາະ. ພະຜູ້ມີພະພາກເຈົ້າຕັດອີກວ່າ ໂສລັດຈັງເມປະໂມຈະນັງ. ໂສລັດຈະ ຄືຄວາມສະຫງົບສະຫງຽມຂອງເຮົານີ້ ເປັນເຫດໃຫ້ການງານເຮົາແລ້ວເສັດໄດ້. ເຮັດນາແບບພະພຸດທະເຈົ້າມັນແລ້ວເສັດຕອນໃດ? ສຳເລັດຕອນໃດ? ຕອນອະລະຫັດຕະມັກ ອະລະຫັດຕະຜົນເກີດຂຶ້ນ ແມ່ນບໍ່? ຄວາມສະຫງົບສຳລວມນີ້ນະ ສຳລວມໃຈຂອງພະອົງນີ້ນະ ເປັນເຫດໃຫ້ການງານສຳເລັດ ເພິ່ນວ່າ. ໄອ້ໂສລັດຈະໂຕນີ້ຈຶ່ງໝາຍເຖິງອະລະຫັດຕະມັກ ໝາຍເຖິງອະລະຫັດຕະມັກເນາະ. ອະລະຫັດຕະມັກຂອງຂ້ອຍນີ້ນະ ເພາະຄົນສຳລວມທີ່ສຸດ ສະຫງົບສະຫງຽມທີ່ສຸດຄືໃຜ? ພະອະລະຫັນ. ຄວາມສະຫງົບສະຫງຽມເກີດຂຶ້ນທີ່ສຸດກັບພະອະລະຫັນ. ແມ້ແຕ່ບັນລຸໂສດາບັນ ສະກະທາຄາມີເປັນຕົ້ນ ກໍຍັງຢູ່ເດ້. ໃຈມັນຍັງບໍ່ຖືກສຳລວມຢູ່ຫຼາຍໆຄັ້ງຫຼາຍໆຄາວ. ແຕ່ວ່າໂສລັດຈະໃນທີ່ນີ້ທີ່ພະພຸດທະເຈົ້າໝາຍເຖິງຄືອະລະຫັດຕະມັກ. ເມື່ອອະລະຫັດຕະມັກສຳເລັດປຶບ ການງານແລ້ວເສັດບໍ່? ອະລະຫັດຕະຜົນເກີດຕາມມາເລີຍບໍ່? ອະລະຫັດຕະຜົນກໍເກີດຕາມມາເລີຍ ເອີ້ນວ່າອະກາລິໂກ. ມັກເກີດຂຶ້ນດັບໄປ ຜົນເກີດຂຶ້ນທັນທີ ແບບນີ້ ບໍ່ມີການເວລາມາຂັ້ນ. ເພິ່ນເລີຍບອກວ່າແລ້ວເສັດຕອນອະລະຫັດຕະຜົນເກີດຂຶ້ນ. ໂສລັດຈະຈຶ່ງໝາຍເຖິງອະລະຫັດຕະມັກ ໝາຍເຖິງອະລະຫັດຕະມັກ. ນາສຳເລັດໄດ້ ເພິ່ນວ່າ ຍ້ອນມີສັດທາ ການສຳລວມອິນຊີ ປັນຍາ ຫິລິໂອດຕັບປະ ສະມາທິ ຫຍັງອີກ? ສະຕິ ສີນ ການສຳລວມໃນການບໍລິໂພກ ແລະ ກຳຈັດສັດຕູພືດຖືກເວລາ. ມີຫອຍເຊີຣີກໍຕ້ອງເອົາອອກຄືກັນເດ້ເນາະ ແມ່ນບໍ່? ເພຍລົງກໍຕ້ອງຫາຢາມາກຳຈັດໄດ້ແມ່ນບໍ່? ວິລິຍັງເມທຸລະໂທໄລຫັງ ເພິ່ນວ່າ ໂຍຄະເຂມາທິວາຫະນັງ. ວິລິຍັງຄືຄວາມພຽນນີ້ນະ ເພິ່ນວ່າ ຄວາມພຽນຂອງຂ້ອຍນີ້ນະ ເປັນເຫດໃຫ້ຂ້ອຍນຳພາລະໄປ ໄປສູ່ໃສລະ? ໄປສູ່ທີ່ອັນກະເສມຈາກໂຍຄະກິເລດ. ໂຍຄະມີຈັກຢ່າງໂຍຄະ? ກາມະໂຍຄະ, ພະວະໂຍຄະ, ທິດຖິໂຍຄະ, ອະວິດຊາໂຍຄະ. ກາມ, ພົບ, ທິດຖິ ແລະ ອະວິດຊານີ້ ເປັນເຫດປະກອບເຮົາເອົາໄວ້, ປະກອບໃຫ້ເຮົາວຽນຕາຍ, ວຽນເກີດ, ວຽນໂສກເສົ້າເສຍໃຈ, ພິໄລລຳພັນ, ທຸກເອິກຄ່ຳຄວນ, ຕ້ອງພັດພາກຈາກຂອງຮັກຫວງແຫນ, ຕ້ອງພົບພໍ້ສິ່ງທີ່ບໍ່ໜ້າພົບເຈີທັງຫຼາຍ. ເນີ້ຍ ອັນນັ້ນ ໂຍຄະພວກເນີ້ຍ. ແຕ່ວ່າຄວາມພຽນຂອງເພິ່ນນີ້ນະ ເພິ່ນວ່າ ເປັນເຫດໃຫ້ເພິ່ນເນີ້ຍ ເຂົ້າເຖິງສະຖານທີ່ອັນກະເສມຈາກໂຍຄະນັ້ນ, ບໍ່ມີໂຍຄະເຫຼົ່ານີ້ປະກອບອີກ. ສະແດງວ່າຄວາມພຽນໂຕນີ້ຕ້ອງໝາຍເຖິງສຳມາປະທານສີ່ເນາະ, ອັນເປັນເຫດໃຫ້ມີສຳມາວາຍາມະສົມບູນ, ສຳມາວາຍາມະສົມບູນ. ຄັດສະຕິອະນິວັດຕັນຕັງ ເພິ່ນວ່າ ໄປສູ່ບ່ອນທີ່ບໍ່ຕ້ອງກັບມາອີກ. ພະອະລະຫັນຍັງເກີດອີກບໍ່? ບໍ່ເກີດແທ້ຫວາ? ໂອ້ ບໍ່ເປັນຕາໄປແລ້ວບໍ່ ຄັນບໍ່ເກີດນີ້ ໄປສູ່ບ່ອນນີ້ແລ້ວບໍ່ໄດ້ເກີດນີ້ນະ. ຫຼາຍໆຄົນຍັງເຂົ້າໃຈວ່ານິບພານນີ້ເປັນແດນເກີດຂອງພະອະລິຍະເຈົ້າ, ແດນເກີດຂອງພະອະລະຫັນ, ແດນເກີດຂອງພະພຸດທະເຈົ້າ. ພະພຸດທະເຈົ້າກໍບອກແລ້ວ ໄປບໍ່ກັບມາ. ແຕ່ຍັງມີບາງລັດທິສອນວ່າ ໄປສູ່ນິບພານແລ້ວຢາກມາຊ່ອຍຄົນໃໝ່ກໍໄດ້, ຂົນຄົນກັບໄປແດນນິບພານ. ຍັງມີແນວນັ້ນເກີດຂຶ້ນໄດ້ເສີຍເດ້ ຍາດໂຍມເອີຍ. ໄປເບິ່ງໃນຄວາມຄິດຂອງຄົນເຮົານີ້ ຂະໜາດພຸດທະພົດຊີ້ຊັດເຈນແລ້ວເນາະ, ໄປສູ່ສະຖານທີ່ທີ່ບໍ່ຕ້ອງກັບມາອີກ. ຍັດຖະຄັນຕະວານະໂສຈະຕິ, ຜູ້ໃດກໍຕາມໄປສູ່ສະຖານທີ່ນີ້ແລ້ວບໍ່ເສົ້າໂສກ. ຄຳວ່າບໍ່ເສົ້າໂສກນີ້ ເຮົາເສົ້າໂສກຍ້ອນຫຍັງດຽວນີ້? ເສົ້າໂສກຍ້ອນຄວາມເກີດ, ຄວາມແກ່, ຄວາມເຈັບ, ຄວາມຕາຍ, ຄວາມພັດພາກຈາກຂອງຮັກຫວງແຫນ, ຄວາມພົບພໍ້ສິ່ງທີ່ບໍ່ໜ້າພໍໃຈ, ຄວາມຜິດຫວັງຊ້ຳຊອກ. ນີ້ເຮົາໂສກຍ້ອນອັນນີ້, ໂສກຍ້ອນເຮົາເຂົ້າເຖິງນະລົກ, ກຳເນີດເດຍລະສານ, ເປດວິໄສ, ອະສຸລະກາຍທັງຫຼາຍ. ແຕ່ສະຖານທີ່ນີ້ນີ້ນະ ບຸກຄົນໄປແລ້ວບໍ່ເສົ້າໂສກ. ໄອ້ຄຳວ່າໄປນີ້ນະ ມີຄວາມໝາຍວ່າເຖິງ. ທາດ ພາສາບາລີເພິ່ນຈະມີທາດເນາະ, ຮາກສັບຫັ້ນນະ. ທາດໃດ ຮາກສັບໃດມີຄວາມໝາຍວ່າໄປ, ຮາກສັບນັ້ນມີຄວາມໝາຍວ່າຮູ້. ໄອ້ຄຳວ່າໄປນີ້ໝາຍເຖິງຮູ້ແຈ້ງ, ຮູ້ແຈ້ງເນາະ, ຮູ້ແຈ້ງນິບພານ, ບໍ່ແມ່ນໄປເກີດຢູ່ນິບພານ, ບໍ່ແມ່ນຊັ້ນ. ຮູ້ແບບໃດລະ? ເໝືອນແມ່ອອກເຫັນອາດຕະມາບໍ່? ຕາແມ່ອອກໂດດຕຳໜ້າຜາກອາດຕະມາເລີຍບໍ່? ອ້າວ ຄືວ່າເຫັນຊັ້ນນະ? ຮູ້ເນາະ, ຮູ້. ໄດ້ຍິນບໍ່ ສຽງດັງເກີດໆໆຢູ່ຫັ້ນນະ? ຫູໂດດໄປຕຳໄດຫັ້ນໂລດບໍ່? ບໍ່, ສະແດງວ່າຮູ້. ອັນນີ້ແຫຼະ ຮູ້ແຈ້ງນິບພານກໍບໍ່ແມ່ນການໄປນິບພານ, ເຂົ້າໃຈບໍ່? ຮູ້ແຈ້ງນິບພານນະ. ແມ່ອອກລອງຫຼັບຕາລົງເບິ່ງດູ. ລອງເບິ່ງ, ລອງເບິ່ງ. ຜູ້ຫຼັບຢູ່ແລ້ວກໍດີແລ້ວ, ແຕ່ວ່າຢ່າຫຼັບເລີຍເດີ. ຫຼັບຕາແລ້ວນຶກເຖິງພະທາດຫຼວງ, ນຶກເຖິງໄດ້ບໍ່? ຮູ້ໄດ້ບໍ່? ໄປແລ້ວວະ? ໄປຮອດທາດຫຼວງແລ້ວວະ? ນີ້ແຫຼະເອີ້ນວ່າຮູ້. ນິບພານຄືກັນ, ຮູ້. ຮູ້ແຈ້ງນິບພານ, ບໍ່ແມ່ນຕ້ອງໄປບ່ອນຫັ້ນ, ແຕ່ເວົ້າໂວຫານວ່າໄປ, ໄປຊື່ໆ. ສົມມຸດພໍ່ອອກຈັນກຳລັງຟຸ້ງຊ່ານ, ສົມມຸດຄິດຮອດຜູ້ສາວຊະ, ບໍ່ແມ່ນຜູ້ນີ້ ແຕ່ຜູ້ອື່ນ. ສົມມຸດຫັ້ນນະ, ເຮົາກໍວ່າເອົາໄປແລ້ວໄດ໋ນະ, ພໍ່ອອກຈັນໄປແລ້ວໄດ໋ຫັ້ນນະ. ເຮົາເວົ້າກັນໄດ້ບໍ່ແບບນີ້? ເວົ້າໄດ້ເນາະ, ແຕ່ຄວາມໝາຍຄຳວ່າໄປນັ້ນບໍ່ແມ່ນໄປແທ້, ໝາຍເຖິງຄິດໄປຫາອາລົມນັ້ນ, ຖືກບໍ່? ຄືກັນທີ່ພະພຸດທະເຈົ້າບອກວ່າໄປສູ່ນິບພານ, ໄປສູ່ນິບພານ ຄືຮູ້ແຈ້ງນິບພານ, ເປັນໂວຫານໃນການກ່າວຊື່ໆເດ້ ຍາດໂຍມ, ເປັນໂວຫານເນາະ. ພະອົງກໍເລີຍບອກວ່າ ຍັດຖະຄັນຕະວານະໂສຈະຕິ, ບ່ອນນີ້ນີ້ນະ ຄົນໃດໄປແລ້ວຈະບໍ່ເສົ້າໂສກ, ເພາະບໍ່ມີການເກີດ. ບໍ່ມີການເກີດກໍບໍ່ມີຮ່າງກາຍ, ບໍ່ມີຈິດໃຈ, ແມ່ນບໍ່? ຄວາມທຸກຊຸມື້ນີ້ມັນທຸກຢູ່ໃສ ແມ່ອອກນຸດ? ກາຍບໍ່ທຸກຫວາ? ບໍ່ເຈັບຂາ ບໍ່ເຫັນພິກສອງສາມເທື່ອແລ້ວເດ້ນີ້. ກາຍກໍທຸກເນາະ, ໃຈກໍທຸກ. ແຕ່ວ່າບ່ອນທີ່ບໍ່ມີກາຍບໍ່ມີໃຈເທົ່ານັ້ນຈຶ່ງຈະບໍ່ທຸກ. ບ່ອນໃດມີກາຍມີໃຈຍັງທຸກ. ຖາມວ່າພະສຳມາສຳພຸດທະເຈົ້ານີ້ນະ ບັນລຸອະລະຫັນແລ້ວ ເປັນພະພຸດທະເຈົ້າແລ້ວ ຍັງທຸກກາຍບໍ່? ທຸກກາຍ. ຍ້ອນຫຍັງຈຶ່ງທຸກກາຍ? ມີກາຍ, ມີກາຍ. ສະນັ້ນ ນິບພານຈຶ່ງເປັນອັນຖືກປະຕິເສດແລ້ວ ວ່າເປັນສະຖານທີ່ ຖືກປະຕິເສດຮຽບຮ້ອຍວ່າບໍ່ມີສະຖານທີ່, ເພາະຍັງມີສະຖານທີ່ຕ້ອງຍັງມີກາຍມີໃຈ ຕ້ອງມີທຸກອີກເນາະ. ພະຜູ້ມີພະພາກເຈົ້າກໍເລີຍຕັດຕໍ່ໄປວ່າ ເອວະເມສາກະສີກັດຖາ ສາໂຫຕິອະມະຕັບພະລາ ເອວະເມສາກະສີກັດຖາ. ການໄຖນາແບບນີ້ ເຮັດນາແບບນີ້ນະ ເພິ່ນວ່າ ການໄຖແບບນີ້ນີ້ນະ ມີອະມະຕະນິບພານເປັນຜົນໄດ໋. ອະມະຕັບພະລາ ອະມະຕະບວກພະລະ ພະລະແປວ່າຜົນ ອະມະຕະຄືຄວາມບໍ່ຕາຍ ມີຄວາມບໍ່ຕາຍເປັນຜົນ. ແມ່ນຫຍັງຄືຄວາມບໍ່ຕາຍ? ຄືຄວາມບໍ່ເກີດ. ມີອີ່ຫຍັງເດອັນບໍ່ເກີດອະ? ຢ່າງດຽວຄືນິບພານ. ບໍ່ມີຄວາມເກີດ ບໍ່ມີຄວາມດັບ ບໍ່ມີຄວາມຕັ້ງຢູ່. ນີ້ແຫຼະເອີ້ນວ່າອະມະຕັບພະລາເນາະ. ມີນິບພານເປັນຜົນເດີ. ການເຮັດນາແບບຂ້ອຍນີ້ມີນິບພານເປັນຜົນໄດ໋ ເພິ່ນວ່າ. ເອຕັງກະສິງກະສິດຕະວານະ ສັບພະທຸກຂາປະມຸດຈະຕິ. ບຸກຄົນໃດໄຖແບບນີ້ ເຮັດນາແບບນີ້ແລ້ວ ຍ່ອມພົ້ນຈາກທຸກທັງປວງໄດ້. ບໍ່ມີອີກແລ້ວທຸກໃຈ. ນັບຕັ້ງແຕ່ບັນລຸນິບພານແລ້ວ ບໍ່ມີທຸກໃຈແລ້ວ. ບັນລຸເປັນພະອະລະຫັນແລ້ວນີ້ນະ ທຸກໃຈບໍ່ມີແລ້ວເນາະ. ຕາຍໄປໄດ້ຍັງຊິມີທຸກອີກບໍ່? ບໍ່ມີທຸກອີກ. ພຸດທະເຈົ້າໄດ້ບອກວ່າ ພົ້ນຈາກທຸກທັງປວງ. ຕອນພະພຸດທະເຈົ້າບັນລຸອະລະຫັນປຶບ ພະອົງຊື່ວ່າພົ້ນຈາກທຸກທາງໃຈແລ້ວລຽບຮ້ອຍ. ແລະ ບໍ່ແມ່ນແຕ່ສ່ຳຫັ້ນ ບາດນີ້ ພະອົງຍັງທໍລະມານກາຍຢູ່ເນາະ, ຍັງຮ້ອນ ຍັງໜາວ ຍັງຖືກພະເທວະທັດກິ້ງຫີນທັບເປັນຕົ້ນ ຍັງທຸກກາຍຢູ່. ແຕ່ວ່າຫຼັງຈາກຕາຍແລ້ວ ພົ້ນຈາກທຸກທັງປວງແລ້ວ, ພົ້ນຈາກທຸກທັງປວງ. ນີ້ແຫຼະເພິ່ນວ່າ ນາເຈົ້າ ເຈົ້າຕ້ອງເຮັດສູ່ປີໃດ໋, ບາງເທື່ອປີໜຶ່ງສອງຄັ້ງໃດ໋, ບາງເທື່ອປີໜຶ່ງສາມຄັ້ງໃດ໋, ແຕ່ນາຂ້ອຍນີ້ເຮັດເທື່ອດຽວ, ເຮັດແລ້ວແລ້ວເລີຍ, ມີອະມະຕະເປັນຜົນ, ບໍ່ຕ້ອງເຮັດອີກ. ດີບໍ່ນາແບບນີ້? ດີເນາະ. ນາພາຍໃນໄຖກິເລດ, ຫວ່ານສັດທາລົງໄປ, ເພີ່ມການສຳລວມອິນຊີຄືນ້ຳ, ເອົາປັນຍາມາເປັນໂຕໄຖກິເລດ, ແຕ່ຕ້ອງອາໄສຫິລິໂອດຕັບປະເກີດຂຶ້ນ, ອາໄສສະມາທິຈິດ, ອາໄສສະຕິອັນເປັນຜານ ແລະ ປະຕັກນັ້ນ, ອາໄສສີນ, ອາໄສການສຳລວມອິນຊີ, ອາໄສການສຳລວມໃນການບໍລິໂພກອາຫານເນາະ ແລະ ຕ້ອງພະຍາຍາມກຳຈັດສັດຕູພືດ, ຢ່າໃຫ້ມັນເກີດຂຶ້ນດຸຫຼາຍ. ສັດຕູພືດນີ້ຄືການເວົ້າຄຳເວົ້າທີ່ບໍ່ຈິງ, ເພ້ອເຈ້ອເຫຼວໄຫຼເປັນຕົ້ນເຫຼົ່ານັ້ນເນາະ. ນີ້ຄືການເຮັດນາຂອງເຮົາ. ພາມເອີຍ, ຂ້ອຍເຮັດນາແບບນີ້ແຫຼະ ວ່າຊັ້ນ. ພະພຸດທະເຈົ້າເວົ້າຈົບລົງ, ພາມຄົນນີ້ ທັງໆທີ່ບໍ່ໄດ້ຮູ້ມາກ່ອນເລີຍເລື່ອງທຳມະນີ້ນະ, ຂ້າແຕ່ພະອົງຜູ້ຈະເລີນ, ພະຜູ້ມີພະພາກເຈົ້າເຮັດນາແລ້ວ, ຄາດຫວ່ານໄຖແລ້ວ, ຂໍພະອົງຈົ່ງສະເຫວີຍຜົນຂອງພະອົງເຖີດ. ໄປເອົາເຂົ້າມາຊິຖວາຍໄດ້ບໍ່ເນຍ? ພະພຸດທະເຈົ້າປະຕິເສດ, ພາມ, ຂ້ອຍບໍ່ບໍລິໂພກອາຫານທີ່ເກີດຂຶ້ນຈາກການຂັບກ່ອມ. ບໍ່ໃຫ້ຄົນມາເວົ້າໃຫ້ຂ້ອຍໄດ້ວ່າຂ້ອຍຂັບກ່ອມເອົາອາຫານຈາກເຈົ້າເດີ້. ຂ້ອຍມາບິນທະບາດກະຈິງມື້ນີ້, ແຕ່ເຂົາຊິວ່າຂ້ອຍນີ້ມາຂັບກ່ອມເຈົ້າ ໃຫ້ເຈົ້າເປັນລູກສິດລູກຫາ, ໃຫ້ເຈົ້າມາເຫຼື້ອມໃສໃນຂ້ອຍ ແລ້ວມາໃຫ້ທານກັບຂ້ອຍເດ້ນີ້. ຂ້ອຍບໍ່ບໍລິໂພກອາຫານທີ່ໄດ້ມາເພາະການຂັບກ່ອມ. ເພາະນີ້ເປັນທຳຂອງຜູ້ຮູ້ແຈ້ງ, ອັດຮູ້ແຈ້ງທຳ ປະພຶດກັນມາ. ເພິ່ນວ່າຈັ່ງຊີ້ເດ້ ແມ່ພົມ, ຄົນທີ່ຮູ້ແຈ້ງ, ອັດຮູ້ແຈ້ງທຳນີ້ນະ ຈະບໍ່ບໍລິໂພກອາຫານທີ່ເກີດຂຶ້ນຈາກການຂັບກ່ອມໄດ້ມາ. ໄອ້ພວກເຮົາຊຸມື້ນີ້ ໂອ້ຍ ທ່ຽວແຕ່ຂໍໝູ່ບໍ່ເລີກບໍ່ແລ້ວ ແມ່ນບໍ່? ບໍ່ຂໍກໍເວົ້າອ້ອມໆຢູ່ຫັ້ນແຫຼະ ໃຫ້ໝູ່ມາຖວາຍຢູ່ຫັ້ນ. ໜັກໆເຂົ້າ ບາງເທື່ອ ໂອ້ຍ ຄັນໄດ້ກິນສຸກີ້ໜ້າຈະດີເດ້ ມື້ອື່ນນີ້ເນາະ ພຸ້ນນະ ພຸ້ນນະ. ວັນເກີດອາຈານເດີ ມື້ນັ້ນເດີ ມາເດີ ພຸ້ນນະ ເພິ່ນຂັບກ່ອມເຂົາອະ ແມ່ນບໍ່? ໂອ້ຍ ບໍ່ຄັກເດ້ນີ້. ພະພຸດທະເຈົ້າບອກວ່າ ບັນດິດຜູ້ຮູ້ແຈ້ງ ອັດຜູ້ຮູ້ແຈ້ງທຳແລ້ວ ຈະບໍ່ບໍລິໂພກຂອງທີ່ໄດ້ມາດ້ວຍການຂັບກ່ອມ ເພາະມັນເປັນທຳນຽມຂອງຜູ້ຮູ້ແຈ້ງ ອັດຮູ້ແຈ້ງທຳ. ພາມເອີຍ ວ່າຊັ້ນ, ແຕ່ວ່າພະອະລະຫັນທັງຫຼາຍມີຢູ່ໃນໂລກ, ເຈົ້າຈົ່ງບຳລຸງພະອະລະຫັນທັງຫຼາຍດ້ວຍເຂົ້າຂອງອື່ນເຖີດ, ເພາະວ່າການບຳລຸງພະອະລະຫັນທັງຫຼາຍ ເປັນສິ່ງທີ່ຜູ້ປາດຖະໜາບຸນຄວນເຮັດ. ເພິ່ນບໍ່ເອົາອາຫານ, ຂ້ອຍຢາກມາໃຫ້ ຂ້ອຍບໍ່ມາເອົາ. ແມ່ນຢູ່ ຂ້ອຍເປັນຄົນຂີ້ຂໍ. ໄອ້ຄຳວ່າຂີ້ຂໍຄືຕ້ອງຂໍຊຸມື້ນະ, ແຕ່ຂ້ອຍຂໍແບບພະອະລິຍະເຈົ້າ ມາຢືນຢູ່ໜ້າເຮືອນໃຜ ໃຜມີສັດທາຜູ້ນັ້ນກໍໃຫ້. ແຕ່ວ່າຂ້ອຍບໍ່ເອົາ ມື້ນີ້ຂ້ອຍມາໃຫ້. ຂ້ອຍເປັນຜູ້ຂໍກໍຈິງ ແຕ່ຂ້ອຍມາໃຫ້ ເພິ່ນວ່າ. ເວົ້າທຳມະຈົບລົງແລ້ວ ຂ້າແຕ່ພະອົງຜູ້ຈະເລີນ ພາສິດຂອງພະອົງແຈ່ມແຈ້ງຫຼາຍ. ພາສິດຂອງພະອົງແຈ່ມແຈ້ງຫຼາຍ. ພະອົງຊົງສະແດງທຳໂດຍປະລິຍາຍເປັນອະເນກ ເໝືອນກັບບຸກຄົນຫງາຍຂອງທີ່ມັນຂວ້ຳມາດົນນານ, ເໝືອນກັບບຸກຄົນເປີດຂອງທີ່ຖືກປິດມາດົນນານ, ເໝືອນກັບບຸກຄົນບອກທາງແກ່ຄົນທີ່ຫຼົງທາງມາດົນນານ ແລະ ເໝືອນກັບບຸກຄົນທີ່ຕາມປະທີບແສງສະຫວ່າງໃນທີ່ມັນມືດມົນອົນທະການມາດົນນານນີ້. ດ້ວຍຫວັງວ່າຄົນມີຕາດີຈະເຫັນທາງໄປໄດ້. ຂ້າແຕ່ພະອົງຜູ້ຈະເລີນ, ຂ້າພະບາດນີ້ຂໍເຖິງພະພຸດ ພະທຳ ພະສົງວ່າເປັນທີ່ເພິ່ງ. ຂໍພະອົງຈົ່ງຊົງຈຳໄວ້ວ່າ ຂ້າພະບາດເປັນຜູ້ເປັນອຸບາສົກເຖິງພະລັດຕະນະໄຕເປັນທີ່ເພິ່ງ ນັບຕັ້ງແຕ່ມື້ນີ້ຈົນຕະຫຼອດຊີວິດ. ເນາະ ກຳລັງດ່າໝູ່ຢູ່ດີໆນີ້ນະ ມາຂໍເອົາໝູ່ເປັນສະລະນະເປັນທີ່ເພິ່ງ. ໂອ້ ທຳມະຄຳສອນຂອງພະພຸດທະເຈົ້ານີ້ ອາດຕະມາອ່ານຍາມໃດ ໂອ້ ຮູ້ສຶກຂົນລຸກຂົນພອງວ່າພະພຸດທະເຈົ້ານີ້ນະ ເປັນຍອດຂອງບຸກຄົນຜູ້ຈຳແນກແຈກແຈງທຳສັ່ງສອນສັດແທ້ເນາະ ພະພຸດທະເຈົ້າຂອງເຮົານີ້ເນາະ. ຊ່າງເປັນບຸກຄົນທີ່ໜ້າເຫຼື້ອມໃສ ໜ້າຍົກຍ້ອງ ໜ້າສັນລະເສີນ ບໍ່ມີທີ່ປຽບປານເນາະ. ເຫັນຄຸນຂອງພະອົງເລີຍ ຍາດໂຍມ. ພາມຜູ້ນີ້ເປັ່ງຄຳເວົ້າວ່າ ເໝືອນຫງາຍຂອງທີ່ຂວ້ຳ. ຖືກຂວ້ຳມາດົນຫຼືຍັງລະ? ອະມະຕະນິບພານນີ້ຖືກຂວ້ຳມາດົນຫຼືຍັງ? ໜຶ່ງພຸດທັນດອນແລ້ວເນາະ. ຖືກຂວ້ຳມາໜຶ່ງພຸດທັນດອນແລ້ວ ນັບຕັ້ງແຕ່ພະຜູ້ມີພະພາກເຈົ້າພະນາມວ່າກັດສະປະ ປະລິນິບພານ ສາສະໜາຂອງພະອົງອັນຕະຖານແລ້ວ ມັນຖືກປິດມາເລີຍ ອະມະຕະນິບພານນີ້ນະ ຖືກປິດມາ. ພວກເຮົາກໍເລີຍເຮັດບຸນໄປແຕ່ສະຫວັນ ມາເປັນມະນຸດ ແລ້ວກໍລົງນະລົກຢູ່ນີ້ແຫຼະເນາະ. ມັນບໍ່ມີຜູ້ເປີດໃຫ້ເດ້. ເໝືອນຖືກປິດມາດົນນານ. ພະພຸດທະເຈົ້າກໍເລີຍເໝືອນກັບບຸກຄົນທີ່ມາເປີດຂອງທີ່ປິດ ຫງາຍຂອງທີ່ຂວ້ຳ. ຂອງບາງຢ່າງນີ້ມັນຂວ້ຳຢູ່ເນາະ. ມັນຮອງຮັບນ້ຳໄດ້ບໍ່? ຮອງຮັບນ້ຳສະອາດ ນ້ຳຝົນຕົກມາໄດ້ບໍ່? ບໍ່ໄດ້. ຈິດໃຈຂອງພວກເຮົາຄືກັນ ຖືກມິດສາທິດຖິ ຖືກອະວິດຊາຕັນຫາຄອບງຳນີ້ ມັນບໍ່ຮັບສິ່ງດີເລີຍ. ມັນບໍ່ຮອງຮັບມັກຜົນນິບພານໄດ້ເລີຍ ວ່າຊັ້ນ. ພະອົງນີ້ປຽບສະເໝືອນກັບມາຫງາຍຂຶ້ນໃນຕອນເນີ້ຍ ເປັນພາຊະນະທີ່ຮອງຮັບແລ້ວໄດ໋ນີ້ ເລີ່ມມີສັດທາແລ້ວ ຈະຕັ້ງໝັ້ນໃນສີນແລ້ວ ຈະພະຍາຍາມພອກພູນໄຕສິກຂາໃຫ້ບໍລິບູນ ແລະ ຈະເຮັດນິບພານໃຫ້ປາກົດໃນທີ່ສຸດແລ້ວ. ຫຼືເໝືອນກັບບຸກຄົນຜູ້ບອກທາງແກ່ຄົນຫຼົງທາງ. ຫຼົງບໍ່ພວກເຮົານີ້ນະ? ຫຼົງໃນສັງສາລະວັດ, ຫຼົງໃນຮູບ ສຽງ ກິ່ນ ລົດ ສຳຜັດ, ຫຼົງໃນພົບນ້ອຍພົບໃຫຍ່, ຫຼົງໄປຕາມກິເລດຕັນຫາທັງຫຼາຍນີ້ແຫຼະ ແມ່ນບໍ່? ຫຼົງຢູ່. ດຽວກໍເດີນໄປນະລົກ, ດຽວກໍເດີນໄປກຳເນີດເດຍລະສານ, ດຽວກໍເປດວິໄສ, ດຽວອະສຸລະກາຍ, ດຽວເດີນມາມະນຸດ, ດຽວເດີນໄປສະຫວັນ, ໝູນຢູ່ນີ້ແຫຼະ, ເດີນບໍ່ຮອດນິບພານຈັກເທື່ອ. ຫຼົງທາງ, ຫຼົງດົງໃຫຍ່, ຫຼົງໂຄກກວ້າງ, ຫຼົງດົງໃຫຍ່ພວກເຮົານີ້ນະ. ພະພຸດທະເຈົ້າຈຶ່ງເໝືອນກັບບຸກຄົນມາບອກ ມາພີ້ ມາພີ້. ສະບາຍໃຈຂຶ້ນບໍ່? ພະພຸດທະເຈົ້າບອກມາພີ້ແລ້ວ, ພີ້ມີທາງ, ຍັງບໍ່ທັນໄດ້ໄປຊ້ຳ, ເລີ່ມສະບາຍໃຈຫຼືຍັງ? ເລີ່ມສະບາຍໃຈແລ້ວເນາະ. ນິບພານມີຢູ່ເດີທ່ານທັງຫຼາຍ. ໂອ້ ເຮົາເລີ່ມສະບາຍໃຈແລ້ວໄດ໋ນີ້ນະ. ແຕ່ວ່ານິບພານຕ້ອງດຳເນີນໄປຕາມທາງທີ່ຖືກຕ້ອງໄດ໋. ແມ່ນຫຍັງຄືທາງລະ? ອະລິຍະມັກອັນປະກອບດ້ວຍອົງແປດ ຄື ສີນ ສະມາທິ ປັນຍາ. ຈະປາດຖະໜານິບພານປານໃດກໍຕາມໄດ໋ນີ້, ຖ້າຫາກວ່າບໍ່ດຳເນີນໄປ ແນ່ນອນບໍ່ເຖິງ, ບໍ່ດຳເນີນໄປທາງ. ສົມມຸດວ່າພະອົງເອີ້ນມາທາງນີ້ ມາທາງນີ້, ເຮົາຍ່າງອອກນອກທາງ ເປັນຈັ່ງໃດ? ຮອດບໍ່? ບໍ່ຮອດ. ບໍ່ຮອດໄດ້ເດ້ເນາະ. ຫຼືເໝືອນກັບບຸກຄົນຕາມປະທີບໃຫ້ແສງສະຫວ່າງ, ປະທີປະແປວ່າແສງສະຫວ່າງໃນທີ່ມືດ. ມັນມືດມົນມາດົນນານແລ້ວ ບໍ່ເຫັນອີ່ຫຍັງເລີຍ, ງົມເທົ້າໄປ ງົມເທົ້າໄປມາດົນນານແລ້ວ, ແຕ່ມີຜູ້ໜຶ່ງມາເປີດສະວິດປັບ ແຈ້ງກຶບຂຶ້ນ, ໂອ້ຍ ອັນງາມໆກໍເຫັນບັດນີ້ເນາະ, ຄົນຮັກຄົນແພງອີ່ຫຍັງ ອັນດີອັນງາມເຫັນໝົດບັດນີ້. ຄົນຕາດີເຫັນ, ໂອ້ ທາງໄປທາງນີ້ ທາງໄປທາງນີ້ ທາງໄປສູ່ທາງອັນກະເສມ ເຫັນໄດ້. ສະນັ້ນ ພະສຳມາສຳພຸດທະເຈົ້າຈຶ່ງເໝືອນກັບບຸກຄົນຫງາຍຂອງທີ່ຂວ້ຳ, ເປີດຂອງທີ່ປິດ, ບອກທາງແກ່ຄົນຫຼົງທາງ ຫຼື ສ່ອງປະທີບໃນທີ່ມືດ. ພວກເຮົານີ້ມືດມາໜຶ່ງພຸດທັນດອນແລ້ວ. ນັບຕັ້ງແຕ່ພະພຸດທະເຈົ້າພະນາມວ່າກັດສະປະປະລິນິບພານ, ສາສະໜາຂອງພະອົງອັນຕະຖານ, ພວກເຮົາກໍຊື່ວ່າເປັນຄົນມືດ, ມືດບອດນະ, ມືດບອດ ເພາະຖືກອະວິຊຊາຄອບງຳເອົາໄວ້ເນາະ. ຫຼັງຈາກນັ້ນລາວກໍມີສັດທາໃນພະສາສະໜາ, ຊັບສົມບັດລາວ 80 ໂກດ ບຳລຸງພະສາສະໜາໝົດເລີຍເນາະ. ສຸດທ້າຍຂໍເມຍອອກບວດ ບັນລຸເປັນພະອະລະຫັນ. ເນ່ຍ ຂ້ອຍໄປເວົ້າກັບຊາວນາ, ຂ້ອຍຕ້ອງເອົາເລື່ອງນາໄປເວົ້າ. ອັນນີ້ກຸສົລະບາຍຂອງພະສຳມາສຳພຸດທະເຈົ້າ. ຂ້ອຍໄປເວົ້າກັບໂຈນ, ຂ້ອຍຕ້ອງເອົາເລື່ອງຂອງໂຈນໄປເວົ້າ. ຂ້ອຍໄປເວົ້າກັບແມ່ບ້ານ, ຂ້ອຍກໍຕ້ອງເອົາເລື່ອງຂອງແມ່ບ້ານໄປເວົ້າ. ຂ້ອຍໄປເວົ້າກັບພໍ່ຄ້າ, ຂ້ອຍຕ້ອງເອົາເລື່ອງຂອງພໍ່ຄ້າໄປເວົ້າ. ແຕ່ຈັ່ງໃດກໍຕາມ ໃຫ້ມັນນ້ອມມາຫາກະແສຂອງສິນ ສະມາທິ ປັນຍາໃຫ້ໄດ້. ອັນນີ້ເປັນກຸສະໂລບາຍຂອງທ່ານຜູ້ຮູ້ທັງຫຼາຍເນາະ. ແຕ່ພວກເຮົານີ້ກໍໄດ້ແຕ່ຟັງຕາມ, ພິຈາລະນາຕາມ, ຕາມສົມຄວນແກ່ຖານະທີ່ພວກເຮົາຈະພໍພິຈາລະນາຕາມໄດ້ນະ. ແຕ່ເພິ່ນໄດ້ປະໂຫຍດແລ້ວເດ້, ບໍ່ຮູ້ວ່າແມ່ອອກນຸດໄດ້ປະໂຫຍດບໍ່? ເພິ່ນເຮັດນາແບບນີ້, ຈື່ວິທີເຮັດນາເພິ່ນນຳເດີ, ຈື່ວິທີເຮັດນາ. ເຮັດນານີ້ຢ່າສັກແຕ່ວ່າໄປໄຖ ໄປຫວ່ານເດ້, ມັນຕ້ອງຮູ້ຈັກປ່ອຍນ້ຳເຂົ້ານ້ຳອອກ, ຕ້ອງຮູ້ຈັກກຳຈັດສັດຕູພືດເນາະ, ຕ້ອງຮູ້ຈັກ. ຄັນບໍ່ຮູ້ຈັກແບບນັ້ນ ນາກໍພິນາດໄດ້. ເຖິງມັນຈະເປັນໝາກເປັນຜົນແດ່ ກໍບໍ່ໄດ້ຜົນຜະລິດດີ. ຢາກໄດ້ຜົນຜະລິດດີກໍຕ້ອງເອົາໃຈໃສ່. ມື້ນີ້ຄືກັນເດ້, ຄັນແມ່ອອກນຸດບໍ່ມີສັດທາ ແມ່ອອກນຸດກໍບໍ່ສາມາດເຮັດໄດ້. ແຕ່ວ່າສັດທານີ້ມັນໝົດເປັນ ແມ່ອອກນຸດເດ້. ສັດທາເຮັດໃຫ້ເກີດຂຶ້ນຍາກ ຍາກ, ແຕ່ວ່າຮັກສານັ້ນຍາກກວ່າ. ຮັກສາສັດທານີ້ຍາກກວ່າ. ເພິ່ນກໍບອກແລ້ວເດ້, ສັດທານີ້ມັນຖືກສັດຕູພືດຄືຫຍັງ? ຄືຫຍັງສັດຕູພືດ? ຄຳເວົ້າຄຳຈາທີ່ຕົວະ, ຄຳເວົ້າຄຳຈາທີ່ຫຼອກລວງ, ຄຳເວົ້າຄຳຈາທີ່ເພ້ອເຈີ້ເຫຼວໄຫຼເປັນຕົ້ນ. ເວົ້າງ່າຍໆກໍຄືວະຈີທຸດຈະລິດທັງໝົດນັ້ນແຫຼະ, ມັນເປັນສັດຕູຂອງສັດທາເຮົາ. ແລະ ເຖິງບໍ່ມີສັດຕູເຫຼົ່ານັ້ນ, ແຕ່ມັນຈະແຫ່ວແຫ້ງເດ້ສັດທາ, ຫາກມັນບໍ່ມີຕະບະ ຄືການສຳລວມອິນຊີ. ເຮົາກໍສຳລວມອິນຊີແດ່, ຢ່າປ່ອຍໃຈໄປນຳມັນຫຼາຍ. ສິ່ງທີ່ເຮົາພົບພໍ້, ສິ່ງທີ່ເຮົາຕ້ອງພົບເຈີໃນແຕ່ລະມື້ລະເວັນນະ, ຢ່າປ່ອຍມັນຫຼາຍ. ສຳລວມອິນຊີເຂົ້າມາແດ່, ໃຫ້ພິຈາລະນາເຫັນແດ່ວ່າມັນບໍ່ແມ່ນໂຕຕົນບຸກຄົນເຮົາເຂົາອີ່ຫຍັງນຳແດ່ເນາະ. ບໍ່ແມ່ນຮັບເອົາຢ່າງດຽວເລີຍ. ເຫັນແນວດີກໍມັກແທ້ມັກວ່າ, ເຫັນແນວບໍ່ດີກໍຊັງເອົາແທ້ເອົາວ່າຢູ່ບໍ່ໄດ້. ຟັງສຽງດີກໍມັກແທ້ມັກວ່າ, ຟັງສຽງບໍ່ດີກໍຊັງເອົາແທ້ເອົາວ່າກໍບໍ່ໄດ້ເດ້. ຢ່າປ່ອຍໃຫ້ສອງສິ່ງນີ້ເກີດຂຶ້ນຄອບງຳເຮົາ, ໃຫ້ພິຈາລະນາໃສ່ໃຈໃຫ້ເປັນເນາະ. ມື້ນີ້ກໍຄົງຈະເອົາແຕ່ເລື່ອງຊາວນານີ້ແຫຼະມາເວົ້າສູ່ຟັງ. ກໍຂໍຝາກຊາວນາຜູ້ນີ້ໄວ້ນຳເດີ. ຊື່ຫຍັງເກາະ? ຊື່ຫຍັງ? ກະສິພາລະທະວາຊະພາມເດີ, ກະສິພາລະທະວາຊະພາມ. ເອົາລະ ມື້ນີ້ກໍຄົງຈະພໍສົມຄວນແລ້ວ. ຂໍຈົບການກ່າວທຳມະລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳພໍ່ແມ່ຄູບາອາຈານ, ພະສົງສາມະເນນ, ຕະຫຼອດເຖິງຍາດໂຍມ ອຸບາສົກ ອຸບາສິກາ, ເຈົ້າພາບເຈົ້າສັດທາທຸກຄົນທຸກທ່ານ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນມື້ນີ້. ຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ, ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ. ສາທຸ.